ສະບາຍດີພໍ່ແມ່ອ້າຍນ້ອງທີ່ຮັກແພງສູ່ຜູ້ສູ່ຄົນ. ຖ້ອຍຄຳສຳນວນກອນຜູ້ຂ້າເວົ້າມາ ກັບສາຍລົມປະສົມປະສານກັບສຽງພິນສຽງແຄນ ສະທ້ອນໃຫ້ເຫັນສະພາບຂອງບັນຫາ ທີ່ເກີດຂຶ້ນກັບໂລກໃນສະໄໝປັດຈຸບັນ ກັບສັງຄົມປະເທດຊາດບ້ານເມືອງຂອງເຮົາ. ຖ້າຫາກຂາດສິນຂາດທຳແລ້ວ ກໍເປັນບັນຫາຕ່າງໆ, ບັນຫາຕ່າງໆທັງຫຼາຍກໍເກີດຂຶ້ນດັ່ງທີ່ເຮົາທັງຫຼາຍໄດ້ເຫັນກັນ. ດັ່ງນັ້ນ ມື້ນີ້ອາດຕະມາພາບເຈົ້າຫົວປາຍາຄູດົງ ກໍເລີຍຢາກຊິມາເວົ້າເຖິງໜ້າທີ່ຂອງຜົວຂອງເມຍກັນ ເພາະຄູ່ມື້ນີ້ບັນຫາຕ່າງໆມັນເກີດຂຶ້ນ, ບັນຫາລູກ ບັນຫາຫຼານ ເວົ້າຍາກປາກວຽກ ຕິດການພະນັນ ຕິດຢາບ້າຢາປວງທັງຫຼາຍ, ບັນຫາລູກບອກບໍ່ຟັງຄວາມ ບັນຫາບ້ານບັນຫາເມືອງຫຼາຍສິ່ງຫຼາຍຢ່າງ ຕະຫຼອດເຖິງບັນຫາຄອບຄົວ ລູກເຕົ້າຜົວເມຍທັງຫຼາຍທັງປວງ. ມື້ນີ້ກໍເລີຍຢາກຊິມາເວົ້າມາວ່າເຖິງໜ້າທີ່ຂອງຜົວຂອງເມຍ ເຊິ່ງພະພຸດທະເຈົ້າເພິ່ນເວົ້າໄວ້ເປັນຫຼັກຂອງຄາລະວາດ ເປັນຫຼັກທີ່ຜູ້ຄອງເຮືອນຈະຕ້ອງປະພຶດປະຕິບັດ ເພື່ອໃຫ້ເກີດຄວາມສະຫງົບສຸກຮົ່ມເຢັນໃນຄອບໃນຄົວ. ພະພຸດທະເຈົ້າຂອງເຮົາ ພະອົງຊົງເທດຫຼັກຂອງການຄອງເຮືອນ ຫຼື ຄາລະວາດສະທຳໄວ້ວ່າ ຜູ້ຄອງເຮືອນຄວນປະພຶດຈັ່ງໃດ ປະຕິບັດຈັ່ງໃດ ຈັ່ງຊິຖືກຊິຕ້ອງຄອງທຳ ຈັ່ງຊິມີຄວາມສຸກ. ພຸ້ນແລ້ວ ເພິ່ນເວົ້າໄປເຖິງຫຼັກທຳ ຫຼັກຂອງການຄົບຄ້າສະມາຄົມກັບຄົນ, ຄົນກັບສັງຄົມ, ການທຳມາຄ້າຂາຍ, ການລ້ຽງຊີວິດ, ການເປັນຢູ່ ຈົນສົມບູນແບບຂອງຄວາມເປັນຄາລະວາດ. ພະອົງໄດ້ວາງ A Constitution for Living ເພິ່ນວ່າ ພາສາອັງກິດເພິ່ນເວົ້າ ເພິ່ນວ່າ ແປວ່າຫຼັກການຂອງການດຳເນີນຊີວິດ ຫຼື ທຳມະນູນຊີວິດ. ພະພຸດທະເຈົ້າຂອງເຮົາບໍ່ແມ່ນຊິສອນໃຫ້ຄົນເປັນພະອະລະຫັນເບິດໂລດໃດ. ພະອົງສອນທຳຕາມອຸປະນິໄສໃຈຄໍ ອິນຊີພະລະຂອງແຕ່ລະບຸກຄົນ. ພວກໜຶ່ງປັນຍາແກ່ກ້າກໍສອນຢ່າງໜຶ່ງ, ພວກໜຶ່ງປັນຍາຍັງອ່ອນກໍສອນອີກແບບໜຶ່ງ. ຈັ່ງຊັ້ນແລ້ວຈຶ່ງມີພະພຸດທະບໍລິສັດຄືພິກຂຸ, ພິກຂຸນີ ແລະ ອຸບາສົກ ອຸບາສິກາ. ຄັນຊິເວົ້າໃຫ້ແຈ່ມແຈ້ງກໍຄືຍາຄູຍາຊາ ຈົວເນນເຖນທ້າວ ແລ້ວກໍພໍ່ອອກແມ່ອອກ ເພິ່ງພາອາໄສເຊິ່ງກັນແລະກັນ. ຈັ່ງຊັ້ນມື້ນີ້ອາດຕະມາພາບຈຶ່ງຢາກຊິເວົ້າເລື່ອງຊີວິດຂອງຄົນກັບຄົນ. ເພິ່ນວ່າ people and people ເພິ່ນວ່າເດ້ ຄົນຮ່ວມຊີວິດກັນ the partner ເພິ່ນວ່າ ໂຕນີ້ ໃຫ້ເຮົາທັງຫຼາຍໄດ້ເຂົ້າໃຈກັນແລ້ວ ແລ້ວກໍນຳເອົາໄປປະພຶດປະຕິບັດ ເພື່ອຊິໃຫ້ຖືກຕ້ອງຂອງທຳນັ້ນແລ້ວ. ຊີວິດຂອງຜົວຂອງເມຍນັ້ນເປັນຊີວິດໜຶ່ງທີ່ສັບສົນວຸ່ນວາຍຫຼາຍສິ່ງຫຼາຍປະການ ເພາະວ່າເປັນຊີວິດສອງ ຊີວິດລວມເຂົ້າກັນເປັນຊີວິດດຽວ ມີຈິດມີໃຈສອງໃຈ ເອົາໃຈສອງໃຈມາລວມເຂົ້າເປັນໃຈດຽວ. ທຳມະດາມະນຸດທີ່ມີກິເລດຕັນຫາ ມື້ນີ້ເປັນຢ່າງໜຶ່ງ ມື້ອື່ນອີກເປັນຢ່າງໜຶ່ງ. ເມື່ອມາຢູ່ນຳກັນແລ້ວຈຶ່ງເກີດບັນຫາຂຶ້ນເລື້ອຍໆ ເປັນທຳມະດາ. ຄືກັນກັບເຮົາຄູ່ມື້ນີ້ລະ ຕັ້ງແຕ່ລີ້ນກັບແຂ້ວຢູ່ນຳກັນແທ້ໆ ກໍຍັງຜິດກັນ ຊິຊ້າຫຍັງຜົວກັບເມຍ. ແຕ່ເຖິງຊິເປັນຈັ່ງໃດກໍຕາມ ເກີດບັນຫາຈັ່ງໃດກໍຕາມ ຄັນວ່າເຮົາຕັ້ງຢູ່ໃນສິນໃນທຳ ຕັ້ງຢູ່ໃນຄຳສອນຂອງພະພຸດທະເຈົ້າແລ້ວ ແນ່ນອນວ່າບັນຫາຕ່າງໆນັ້ນກໍຊິບໍ່ກໍ່ໃຫ້ເກີດຄວາມເດືອດຮ້ອນ ແລະກໍຊິບໍ່ເກີດຂຶ້ນ. ເຖິງມີກໍຊິບໍ່ຮຸນແຮງເຖິງຂັ້ນຕົບຕີດ່າຖຽງຢ່າຮ້າງກັນ. ພະພຸດທະເຈົ້າຂອງເຮົາເພິ່ນເວົ້າໄວ້ໃນຈະຕຸກກະນິບາດ ອັງຄຸດຕະລະນິກາຍ ເຫຼັ້ມທີ 21 ຂໍ້ທີ 15 ໜ້າທີ 80 ນີ້ແລ້ວ. ເພິ່ນວ່າຄູ່ຄອງ ຫຼື ຜົວເມຍທີ່ດີທີ່ຈະເປັນຄູ່ຮ່ວມຊີວິດກັນໄດ້ ນອກຈາກເລື່ອງຂອງກາມະຄຸນແລ້ວ ກໍຄວນມີຄຸນສົມບັດ ແລະກະປະພຶດປະຕິບັດຕາມຫຼັກທຳຂອງຄູ່ຊີວິດ ທີ່ຈະເຮັດໃຫ້ຄູ່ຮັກຄູ່ສົມລົດມີຊີວິດສອງຄອງກົມກືນກັນ ເປັນພື້ນຖານໝັ້ນຄົງທີ່ຈະເຮັດໃຫ້ຢູ່ຄອງກັນໄດ້ ຫຼື ເພິ່ນເອີ້ນວ່າຄູ່ສ້າງຄູ່ສົມ ທີ່ຈະເຮັດໃຫ້ຢູ່ຄອງກັນໄດ້ດົນນານ. ຫຼັກທຳອັນນີ້ນັ້ນເພິ່ນເອີ້ນວ່າສະມະຊີວິດທະທຳ ຫຼື ເອີ້ນອີກຢ່າງໜຶ່ງວ່າຄູ່ສ້າງຄູ່ສົມ. ຄູ່ສ້າງຄູ່ສົມ ເພິ່ນວ່າ compatible couple ເພິ່ນວ່າເດ້ ຄືຄູ່ສ້າງຄູ່ສົມ ຄູ່ສາມີທີ່ສະເໝີສະເໝືອນກັນ ສີ່ປະການ ຄືສະມະສັດທາ ສັດທາສົມກັນ ຫຼື ສະເໝີກັນ ພາສາອັງກິດເຂົາວ່າ having compatible faith ເພິ່ນວ່າເດ້. ຄຳວ່າສັດທາສະເໝີກັນນັ້ນ ກໍຄືມີຄວາມເຊື່ອ ຄວາມເຄົາລົບນັບຖືໃນລັດທິສາສະໜາ ສິ່ງເຄົາລົບບູຊາ ແນວຄວາມຄິດ ຄວາມເຊື່ອຖື ຫຼື ຫຼັກການຕ່າງໆ ຕະຫຼອດຈົນແນວຄວາມສົນໃຈຢ່າງດຽວກັນ ໜັກແໜ້ນສະເໝີກັນ ປັບເຂົ້າຫາກັນໄດ້. ເວົ້າງ່າຍໆ ກໍຄືວ່າມີຄວາມເຊື່ອ ຄວາມເຫຼື້ອມໃສແບບດຽວກັນ. ບໍ່ແມ່ນວ່າເມຍເຊື່ອວ່າເຮັດວຽກການວຽກງານຈັ່ງຊີ້ຈັ່ງຊິລວຍ ແລ້ວກໍຂະຫຍັນໝັ່ນພຽນ ຜົວພັດວ່າຊື້ຫວຍຫຼິ້ນການພະນັນນາ ຈັ່ງຊິລ່ຳຊິລວຍວ່າຊັ້ນ ແລ້ວກໍຂີ້ຄ້ານບໍ່ເຮັດວຽກ ອັນນີ້ໄປນຳກັນບໍ່ໄດ້. ແລະ ບັດນີ້ຂໍ້ທີສອງ ເພິ່ນວ່າສະມະສີລາ ມີສິນສະເໝີກັນ. ເພິ່ນວ່າ having compatible morality ນີ້ ຄືມີຄວາມປະພຶດ ມີສິນທຳຈັນຍາມາລະຍາດ ພໍເໝາະສອດຄ່ອງໄປກັນໄດ້. ຕໍ່ມາກໍສະມະຈາຄາ ມີຈາຄະສະເໝີກັນ ເພິ່ນວ່າ having compatible generosity ເພິ່ນວ່າເດ້. ອັນນີ້ພາສາອັງກິດເພິ່ນວ່າ ກໍຂໍໂທດຂໍອະໄພ ເວົ້າພາສາອັງກິດຕາມຫຼັກວິຊາການເພິ່ນແດ່ເນາະ ຄືມີຄວາມຮູ້ຈັກເສຍສະຫຼະ ເອື້ອເຟື້ອເຜື່ອແຜ່ ຄວາມໂອບອ້ອມອາລີ ຄວາມມີໃຈກວ້າງສະເໝີກັນ. ຜູ້ເມຍມັກໃຫ້ທານ ມັກເສຍສະຫຼະຊ່ວຍເຫຼືອຄົນອື່ນ ຜູ້ຜົວກໍພ້ອມພຽງຮຽງໜ້າ ບໍ່ຂັດບໍ່ຂວາງ ບໍ່ເວົ້າກະແທກແດກດັນ ບໍ່ເວົ້າຫືດໆຮ້າຍໆ ເວົ້າສຽດເວົ້າສີເຊິ່ງກັນແລະກັນ ກາຍເປັນຜູ້ຜົວພ້ອມເມຍພຽງ. ແລ້ວກໍຂໍ້ທີສີ່ ເພິ່ນວ່າສະມະປັນຍານີ້ having compatible wisdom ນີ້ ຄືມີປັນຍາຄວາມຮູ້ ຄວາມສາມາດ ສະຫຼາດຫຼັກແຫຼມສະເໝີກັນ ຜົວສະຫຼາດເມຍສະຫຼຽວສະເໝີ ສົມກົມກ່ຽວກັນ. ເພິ່ນວ່າສະມະຊີວິດທະທຳ ອັນນີ້ເປັນຫຼັກທຳຂອງຄູ່ຜົວເມຍທີ່ຈະຢູ່ນຳກັນໄດ້ຢ່າງເບື້ອງຕົ້ນ. ແລ້ວບັດນີ້ເຮົາມາຮູ້ຈັກຄຳວ່າຜົວ ຄຳວ່າເມຍສາກ່ອນໃນບັດນີ້ໄດ໋. ຜົວເມຍນີ້ມີຈັກປະເພດ ແລ້ວກໍໜ້າທີ່ຂອງຜົວຂອງເມຍຄວນປະຕິບັດຈັ່ງໃດ? ບັດນີ້ເຮົາມາເບິ່ງຜົວສາກ່ອນເນາະ. ເພາະວ່າຜົວນັ້ນ ມັນກໍມີຫຼາຍຜົວ ຄືຜົວນ້ອຍ ຜົວໃຫຍ່ ຜົວນາຍ ຜົວໄພ່ ຜົວທິດ ຜົວຈານ ຜົວທະຫານ ຜົວທິດ ຜົວຊຽງ ຜົວຟ້າວ ຜົວຟັ່ງ ຜົວໄວ ຜົວຊ້າ ຜົວພໍ່ຄ້າ ຜົວຊື້ ຜົວຂາຍ ຜົວຈິບຫາຍ ລະແມ່ນຜົວຂີ້ໂບກ ຜົວຂີ້ໂລກ ແມ່ນຜົວຂີ້ຢາ ຜົວສຸລາ ຊັງເມຍເຕະໝໍ້ ອັນນີ້ ຜົວມາເວົ້າເຮົາໂລກເຮົາເມຍ ຜົວຈົກ ຜົວເຈື່ອ ຜົວເຮັດ ຜົວສ້າງ ຜົວພໍ່ຮ້າງໄດ້ໃຊ້ລູກໄວ ຜົວລາວ ຜົວໄທ ຜົວດີ ຜົວຊົ່ວ ຜົວຫາຄົວຫາລັກເອົາຂອງ ເພິ່ນວ່າ ຜົວຈອງຫອງຫາຫຼິ້ນຫາທ່ຽວ ເຮືອນບໍ່ກ່ຽວໄປທ່ຽວບໍ່ເຊົາ ຄັນໃຜເອົາປານຕົກນະລົກ ຄັນເມຍເວົ້າຂຶ້ນກະຊົກກະຕ່ອຍກະຕີ ຜົວບໍ່ດີພາເມຍທຸກຍາກ ເມຍລຳບາກຍ້ອນຜົວບໍ່ດີ ພີ່ນ້ອງເອີຍ. ອັນນີ້ຄືຜົວ ມີຫຼາຍໆໃດ໋ ແລ້ວກໍຜົວນັ້ນມີລັກສະນະຢູ່ເຈັດຈຳພວກ ພໍ່ໃຫຍ່ແມ່ໃຫຍ່ເອີຍ ຄືວັດທະກະສາມີ ອັນນີ້ເວົ້າຕາມພາສາບາລີເພິ່ນ ວັດທະກະສາມີ ສາມີ ຫຼື ຜົວຄືກັນກັບເພັດຊະຄາດ ຜົວໜຶ່ງນັ້ນເອີ້ນວ່າວັດທະກາ ເພິ່ນວ່າໃຈໂກທາ ດ່າເມຍບໍ່ມີເວັ້ນ ເປັນຄົນຮ້າຍຄືນາຍເພັດຊະຄາດ ຫາແຕ່ວິວາດເວົ້າຈາຂ້າດ່າຕີ ຜົວຈັ່ງຊີ້ເອີ້ນວ່າຜົວຜີ ຈັບເມຍຕີສູ່ວັນແລງເຊົ້າ ບໍ່ແມ່ນເອົາມາລ້ຽງ ເອົາມາຕີຕົບຕ່ອຍ ເອົາມາເຕະຖີບຫຼິ້ນ ເປັນບ້າຍັງປີ ເພິ່ນວ່າເດ້. ແລ້ວກໍໂຕທີສອງ ໂຈລາສາມີ ຜົວຄືກັນກັບໂຈນ ອັນນີ້ຜົວຄືກັນກັບໂຈນ ຜົວສອງນັ້ນເອີ້ນວ່າໂຈລາ ຜົວຫາລັກເອົາເງິນໄປຫຼິ້ນ ເປັນຜົວຮ້າຍຜົວໂຈນລັກລອບ ຄອຍແຕ່ຈອບລັກລີ້ ໃຈລ້ຽວຈາກເມຍ ເມຍຫາເອົາມາໄດ້ເງິນມາມ້ຽນຫີ ຜົວເປັນຜູ້ຊ່ອນລີ້ເອົາໄປຫຼິ້ນບໍ່ຍັງ ຜົວຈັ່ງຊີ້ເອີ້ນວ່າຜົວໂຈນ ຄົນຊູຊີບໍ່ດີເອົາຮ້າຍ ຂາຍອັນໃດໄດ້ກໍເອົາໄປຈຳໂບກ ພະໂລກະນາດເຈົ້າ ພະພຸດທະເຈົ້າເອີ້ນຜົວນີ້ແມ່ນຂະໂມຍ. ຜົວສາມນັ້ນໄອຍາສາມີ ເພິ່ນວ່າເດ້ ຜົວຄືດັ່ງນາຍ ຜົວຄືກັນກັບເຈົ້ານາຍ ຜົວທີສາມ ເພິ່ນວ່າຜົວສາມນັ້ນເອີ້ນວ່າໄອຍາສາມີໂກ ດັ່ງນາຍນອນໃຊ້ ໃຈມັນຄ້ານການງານ ບໍ່ກ່ຽວ ມີແຕ່ທ່ຽວບອກໃຊ້ ມືຊີ້ສັ່ງການ ຜົວຂີ້ຄ້ານນອນຈົມປານນາຍ ມັນເປັນຊາຍຖືໂຕ ຂົ່ມເມຍເປັນແຫຼ້ງ ເພິ່ນວ່າ ແຂງຄຳເວົ້າ ເອົາລົມມາຂູ່ ມີແຕ່ຈົມວືກວື ໃຫ້ເມຍຢ້ານຍ້ອນມັນ ຜົວຈັ່ງຊີ້ເອີ້ນວ່າຜົວນາຍ ທາງເມຍເຮັດຈົນຊິຕາຍ ຜູ້ຜົວພັດນອນຮ້າຍ ອັນຜູ້ຊາຍແນວນີ້ອັບປີ ຈົນເຖົ້າຊົ່ວ ຈັ່ງວ່າຜົວຈັ່ງຊີ້ ໃຜໄດ້ກະບໍ່ດີ ພີ່ນ້ອງເອີຍ. ບັດນີ້ຜົວທີສີ່ ເພິ່ນວ່າເດ້ ຜົວທີສີ່ນັ້ນເອີ້ນວ່າປິຕາສາມີ ຜົວຄືກັນກັບດັ່ງພໍ່ ຄືກັນກັບດັ່ງພໍ່ດັ່ງແມ່ ເພິ່ນວ່າຜົວຄືດັ່ງພໍ່ຄີງເຄີຍລ້ຽງ ອັນນີ້ຜົວຄົນນີ້ຊິບໍ່ໃຫ້ເຄືອງຄຳຮ້ອນອັນໃດຈັກຢ່າງ ມີເມດຕາໂອບອ້ອມ ໃຈຄຸ້ມຮັກເມຍ ໃຈເອື້ອເຟື້ອຮັກຫໍ່ພັນລະຍາ ຫານຳມາສິ່ງໃດໃຫ້ມີໄວ້ ຂອງແນວໃຊ້ໃນເຮືອນ ຫາໃສເມຍເພິ່ງໄດ້ ຍາມໄຂ້ກະປິ່ນປົວ ຜົວຈັ່ງຊີ້ເອີ້ນວ່າສາມີ ເປັນຜົວດີຜູ້ເມຍຄວນຍໍຍໍ ມອງເຫັນຮູ້ທັງດີທັງຊົ່ວ ຜົວຈັ່ງຊີ້ເມຍໄດ້ເພິ່ງພາ ຜົວຫ້ານັ້ນເອີ້ນວ່າພາຕາ ມີອຸປະມາດັ່ງພີ່ຊາຍຂອງນ້ອງ ເມຍຍ້ອງຍໍຜົວດີເອີ້ນພີ່ ຜົວຊ່ອຍຊີ້ເດີນໜ້າກ່ອນເມຍ ຄືດັ່ງເຊື້ອນ້ອງພີ່ດຽວກັນ ວັນຄືນຮັກຫໍ່ເມຍຄືນ້ອງ ປ້ອງປຸນລ້ຽງຖະໜອມເມຍຄືອາວ ການວຽກຍາວທຳສວານຊ່ອຍເມຍ ການກໍ່ສ້າງເປັນຜູ້ນຳພາ ເປັນພາຕາພີ່ຊາຍເຂົາແທ້ ດູແລລ້ຽງພຽງກັນກັບພີ່ ຜົວຈັ່ງຊີ້ດີແທ້ແນ່ນອນ ພີ່ນ້ອງເອີຍ. ອັນນີ້ຜົວທີຫ້າ ຜົວນີ້ ຄືກັນກັບອ້າຍ ຄືກັນກັບພີ່ຊາຍ. ອັນນີ້ຜົວທີຫ້ານີ້ເປັນອ້າຍເປັນພີ່ຊາຍ ຮັກແພງພັນລະຍາຕົນເອງຄືກັນກັບນ້ອງສາວ ມີຄວາມສະໜິດສະໜົມກົມກຽວເຊິ່ງກັນແລະກັນ. ແລ້ວຕໍ່ມາຜົວທີຫົກ ເພິ່ນວ່າລັກສະນະຂອງຜົວທີຫົກ ສະຂາສາມີ ຜົວຄືກັນກັບເພື່ອນກັບສະຫາຍ. ເພິ່ນເວົ້າເພິ່ນວ່າໄວ້ວ່າ ຜົວຫົກນັ້ນເອີ້ນວ່າສະຂາ ເປັນສະຫາຍເກິ່ງກັນໂດຍດາບ ທັງສອງກ້ຳຄືກັນເປັນສ່ຽວຮັກກອດກ່ຽວ ເໝືອນແກ້ວສ່ຽວແພງ ຂໍຂອດແມ່ງເໝືອນສ່ຽວໃຈດຽວ ກົມກ່ຽວຮັກ ຮ່ວມຕາຍໝາຍສອນ ຮ່ວມໃຈພ້ອມການງານ ສອນສອຍ ສຸກທຸກດ້ວຍ ກິນຮ່ວມຮ່ວມນອນ ສຸກຢູ່ສອນຄືສ່ຽວກັບເກີ ໃຫ້ເຈົ້າເອົາຊະເດີ ຄັນເປັນຈັ່ງຊີ້ດີຈິງແທ້ ຜົວດີຄືສ່ຽວຮັກກອດກ່ຽວ ບໍ່ມີມື້ວ່າຊິລາ ພີ່ນ້ອງເອີຍ. ແລ້ວຜົວທີເຈັດນີ້ ເພິ່ນວ່າຄືກັນກັບທາດ ທາສາສາມີ ຜົວຄືກັນກັບທາດ ວາສະໜາຮັກໜ້ອຍ ຜົວຕື້ຊື່ຫຼາຍ ເພິ່ນວ່າຜົວຂີ້ຫຼາຍ ໃຈຊື່ຖືສັດ ປະຕິບັດຕາມເມຍບອກສອນນອນສີ ຜົວແນວນີ້ເປັນຄົນຊົງໂງ່ ເພິ່ນວ່າເດ້ ບໍ່ອາດຖຽງຕອບໂຕ້ຄຳເວົ້າແຫ່ງເມຍ ມີແຕ່ໃຈດີລົ້ນ ຄົນສອນເວົ້າງ່າຍ ເມຍດ່າຮ້າຍ ຜົວເຈົ້າກະບໍ່ຖຽງ ໃຈທ່ຽງແທ້ ເມຍດ່າເຮັດເສີຍ ບໍ່ໄດ້ຖຽງເມຍເລີຍ ຢູ່ໄປຕາມເລື່ອງ ຜົວແນວນີ້ ຜົວເປັນເໝືອນທາດ ຍອມຕົນເປັນຂ້ອຍຂ້າ ເມຍໃຊ້ຕະຫຼອດໄປ ວ່າແຕ່ໃຊ້ຮີບແລ່ນເລັວໄວ ເພິ່ນວ່າເດ້ ເມຍຕ້ອງການແນວໃດ ແລ່ນໄປປານມ້າ ທາສາເອີ້ນຜົວດີປານທາດ ຂໍແກ່ຜົວຜູ້ສະຫຼາດຮູ້ ທັງຫຼາຍເຈົ້າຮ່ຳຮ້ອນເອົາຖອນ. ອັນນີ້ຄືລັກສະນະຂອງຜົວເຈັດຈຳພວກນັ້ນແລ້ວ ໃຫ້ແມ່ຍິງເຮົາຜູ້ສາວທັງຫຼາຍ ແມ່ຮ້າງ ນາງໝ້າຍ ແມ່ໝ້າຍທັງຫຼາຍ ເລືອກເອົາວ່າເຮົາຊິເອົາຜົວຈັ່ງໃດ. ຜົວທີຫົກນັ້ນວ່າສະຂີ ຫຼື ສະຂາສາມີ. ສາມີຄືກັນກັບເພື່ອນ ຄືກັນກັບສະຫາຍ ຮັກກັນແພງກັນ. ຫຼັງຈາກນັ້ນ ໂຕທີເຈັດນີ້ບອກວ່າ ຜົວຄືກັນກັບທາດ ທາສາສາມີຄືກັນກັບທາດ ຜົວແນວນີ້ ຜົວເປັນຊົງໂງ່ ເພິ່ນວ່າເດ້. ເມຍຊິເວົ້າຈັ່ງໃດກະເສີຍຢູ່. ຈັ່ງຊັ້ນຜູ້ຊາຍເຮົານີ້ ຄຳບູຮານເພິ່ນຈຶ່ງວ່າ ເອົາໂຕ ນ ສີ່ໂຕນີ້ກະຊະນະເມຍໄດ້ແລ້ວ ບໍ່ຍາກບໍ່ຊາເດ້. ນ ໂຕໜຶ່ງກະຄື ນ ນິ່ງ ເມຍເວົ້າຈັ່ງໃດກະຕາມ ນິ່ງເສີຍຢູ່ ອ້າວດ່າລົງໄປ ປ້ອຍລົງໄປ ວ່າລົງໄປ ນິ່ງເສີຍຢູ່. ຕໍ່ມາກໍ ນ ນອນ ຮ້າຍລົງໄປ ວ່າລົງໄປ ຈັ່ງໃດກໍນອນເສີຍຢູ່ ບໍ່ສົນອົກສົນໃຈ ມັນກໍແລ້ວໄປດອກ. ຕໍ່ມາກໍ ນ ນັ່ງ ນັ່ງເສີຍຢູ່ຄືກັນ ເວົ້າຈັ່ງໃດກໍຕາມ ໃຫ້ເຂົາເວົ້າເຂົາວ່າລົງໄປ ທັງນັ່ງ ນັ່ງແລ້ວຍັງບໍ່ເຊົາ ນອນເອົາ ນອນບໍ່ເຊົາແລ້ວກໍນິ່ງເອົາ ບາດນີ້ນິ່ງບໍ່ໄດ້ກໍນັອກມັນໂລດແລ້ວ ບາດນີ້ເນາະ ນັອກມັນນັອກຄືນກໍໜີເທົ່ານັ້ນແຫຼະ ບາດນີ້ ນ ທີຫ້າເນາະ ພໍ່ໃຫຍ່ແມ່ໃຫຍ່ເນາະ. ອັນນີ້ຜົວລັກສະນະເຈັດຈຳພວກ ໃຫ້ເຮົາທັງຫຼາຍ ຜູ້ຍິງທັງຫຼາຍກໍເລືອກເອົາວ່າຊິເອົາຜົວຈັ່ງໃດ ໃຫ້ເລືອກເບິ່ງ. ອັນການເລືອກຜົວເລືອກສາມີນີ້ກະໃຫ້ເບິ່ງຄັກໆ ເອົາຄົນດີ ຄົນຂະຫຍັນໝັ່ນພຽນ. ຄັນຄົນດີແລ້ວມັນກະດີໄປເບິດ ຂະຫຍັນໝັ່ນພຽນ ບໍ່ຂີ້ກຽດຂີ້ຄ້ານ ນັ້ນເປັນຄົນນິໄສດີ ມີມາລະຍາດ. ໃຫ້ເຮົາເລືອກເບິ່ງ ບໍ່ແມ່ນວ່າເຂົາງາມເຂົາຫຼໍ່ລະແລ່ນໃສ່ ແລ່ນໃສ່ ຍາດຜົວຍາດຜູ້ບ່າວກັນ ເສຍຄຳທໍ່ຫົວ ບໍ່ຍອມເສຍຜົວໃຫ້ຜູ້ໃດ ເພິ່ນວ່າຊັ້ນເດ້ ລະສະອອນຊອນສາດເພິ່ນຫຼາຍ. ການເອົາຜົວ ການເອົາເມຍ ການມີຄູ່ຄອງນັ້ນ ຜູ້ຍິງເຮົາທັງຫຼາຍຄວນຊິເລືອກເບິ່ງສາກ່ອນ ວ່າເໝາະສົມກັບເຮົາບໍ່ ເປັນຕາຢູ່ນຳກັນໄດ້ກັບເຮົາບໍ່. ບໍ່ແມ່ນວ່າເຂົາຫຼໍ່ ເຂົາມີເງິນແດ່ ລະແລ່ນໃສ່ໂລດ ມັກເຂົາໂລດ ຍາດໂລດ ຢາກໄດ້ໂລດ. ເຮົາຕ້ອງເບິ່ງນິໄສໃຈຄໍສາກ່ອນ ເບິ່ງກິລິຍາມາລະຍາດສາກ່ອນ. ຄົນຫຼໍ່ພໍ່ລວຍ ແຕ່ເປັນຄົນຂີ້ຄ້ານ ແຖມນິໄສບໍ່ດີ ຫາທ່ຽວເຕະຫຼິ້ນກິນຟຸມເຟືອຍ ວຽກບໍ່ເຮັດງານບໍ່ທຳ ທຳຕົວເປັນເພບອຍຢູ່ຈັ່ງຊັ້ນ ອັນນີ້ກໍບໍ່ເປັນຕາເອົາ. ເອົາໄປແລ້ວຜູ້ເປັນຜົວນີ້ກໍເຮັດໃຫ້ເກີດຫຍຸ້ງຍາກ ແລ້ວກໍຢູ່ນຳກັນບໍ່ໄດ້. ເຮົາກໍເຄີຍຖາມກັນຫັ້ນເດ້ ຜົວຂີ້ເຫຼົ້າກັບເຂົ້າໝູກວນຊິເອົາຫຍັງ ກໍຍັງວ່ານັ້ນເດ້. ເພິ່ນກໍຍັງວ່າເອົາຜົວຂີ້ເຫຼົ້ານີ້ບໍ່ທໍ່ເອົາເຂົ້າໝູກວນ ເອົາເຂົ້າໝູກວນດີກວ່າ ເພາະເຂົ້າໝູກວນມັນຫຍຸ້ງມັນຍາກ ກ່ຽວແລ້ວ ແລ້ວກໍແລ້ວໄປ. ແຕ່ວ່າຜົວຂີ້ເຫຼົ້ານີ້ຫຍຸ້ງຍາກຕະຫຼອດຊີວິດ ວຸ່ນວາຍທຸກໄປຮອດມື້ຕາຍນັ້ນແລ້ວ ເພິ່ນຈຶ່ງວ່າຈັ່ງຊັ້ນ. ການເລືອກການຫາຜົວດີນັ້ນ ເຮົາຕ້ອງຫາໄວ້ແຕ່ຕົ້ນ ເພາະວ່າຄັນເອົາໄປແລ້ວມັນບໍ່ດີ ເຮົາຄັນຊິປະກໍຍາກເດ້ປານນີ້ ຢາກອາຍໝູ່. ຈຶ່ງເໝືອນກັນກັບຕົກນະລົກ ລະທົມຂົມຂື່ນຢູ່ກັບຜົວບໍ່ດີແລ້ວ ກືນບໍ່ເຂົ້າຄາຍບໍ່ອອກ. ບັດນີ້ຈັ່ງຊັ້ນ ເຮົາຜູ້ເປັນຜູ້ຍິງຜູ້ສາວທັງຫຼາຍ ຢ່າຟ້າວຫູເບົາໃຈງ່າຍໄວຫຼາຍເດີ້ ຫູໜັກໆໄວ້ແດ່. ອັນຜູ້ຍິງນັ້ນເປັນຫຍັງເພິ່ນຈຶ່ງໃຫ້ເຮົານັ້ນໃສ່ຕາ? ບໍ່ແມ່ນວ່າເອົາໃສ່ປະດັບເອ້ອວດໃຫ້ງາມຊື່ໆໃດ໋ ຍັງມີຄວາມໝາຍ. ເພິ່ນໃຫ້ໃສ່ຕາງນັ້ນກໍຍ້ອນວ່າເຮົາຜູ້ຍິງມັກເປັນຄົນຫູເບົາ ມັກຫຼົງໄຫຼນຳຄາລົມຊາຍທັງຫຼາຍ ເອົາຄວາມຫວານມາຫຼໍ່ອອຍ ເຮັດໃຫ້ໃຈນ້ອຍໆຂອງຂ້ອຍໄດ້ຄິດນຳ. ເຮົານີ້ຫູເບົາ ເຂົາເວົ້າດີແດ່ ເຂົາເວົ້າອີ່ຫຍັງແດ່ ດີອົກດີໃຈວ່າເຂົາເຈົ້າຂອງ ວ່າເຂົາມັກໂຕເອງໂລດ ຫຼົງປ່ອຍໃຈໄປນຳເຂົາ. ຈັ່ງຊັ້ນເພິ່ນຈຶ່ງໃຫ້ເອົາຕາງມາຫ້ອຍໄວ້ ໃຫ້ມັນໜັກຂຶ້ນແດ່ ຫູນັ້ນບໍ່ໃຫ້ເຊື່ອຄຳເວົ້າຕົວະຫຼອກລວງຄຳຫວານຂອງຊາຍງ່າຍໆຫຼາຍ. ອັນນີ້ຈັ່ງແມ່ນຍິງແທ້ໆໃດ໋. ແລ້ວຜູ້ຊາຍເຮົາກໍຄືກັນ ລັກສະນະຂອງຜົວເຈັດຈຳພວກ ເຮົານັ້ນຊິທຳໂຕໃຫ້ເປັນຜົວໃນຈຳພວກໃດກໍເລືອກເອົາ ບ່ອນເວົ້າມານັ້ນລະ. ເຮົາເປັນຜົວນັ້ນກໍໃຫ້ຮັກເມຍແພງເມຍ ໃຫ້ຮັກເມຍແພງເມຍເຈົ້າຂອງ. ພະພຸດທະເຈົ້າຂອງເຮົາພະອົງເທດໄວ້ໃນປຸລິສະສູດ ສັງຍຸດຕະນິກາຍ ສະລາຍະຕະນະວັກ ເຫຼັ້ມທີ 18 ນີ້ແລ້ວ ຂໍ້ທີ 291 ໜ້າທີ 281 ເພິ່ນເວົ້າເພິ່ນວ່າໄວ້ວ່າ ດູກ່ອນພິກຂຸທັງຫຼາຍເອີຍ ຜູ້ຊາຍນັ້ນຖ້າປະກອບດ້ວຍຄຸນສົມບັດຫ້າປະການນີ້ແລ້ວ ຍ່ອມເປັນທີ່ຖືກອົກຖືກໃຈ ເປັນທີ່ພໍໃຈຂອງຍິງສາວທັງຫຼາຍ ຫຼືແມ່ຮ້າງນາງໝ້າຍກໍຕາມ ກໍຊິຮັກຄືກັນ ຄັນຜູ້ຊາຍມີຄຸນນະທຳຫ້າປະການອັນນີ້. ແລ້ວຫ້າປະການອັນນີ້ມີພີສັງແດ່ ຮູປະວາຈະໂຫຕິ ເປັນຜູ້ມີຮູບຫຼໍ່. ຕໍ່ມາກໍໂພຄະວາຈະໂຫຕິ ລ່ຳລວຍ. ສີລະວາຈະໂຫຕິ ມີມາລະຍາດການປະພຶດດີງາມ. ທັກໂຄຈະໂຫຕິ ເປັນຄົນດຸໝັ່ນຂະຫຍັນພຽນ. ອະນາລະໂສປະສັນຈັດສະລະພະຕິ ເພິ່ນວ່າມີລູກໃຫ້ເຂົານັ້ນ. ບັດນີ້ຄັນຄຸນສົມບັດເຮົາບໍ່ສົມບູນ ຂາດຮູບຫຼໍ່ພໍ່ລວຍ ອັນນີ້ກໍຍັງດີ ມີສ່ວນໄດ້ ເພາະວ່າເກີດມາ ໃຜກໍບໍ່ຢາກເກີດເປັນຄົນທຸກ ບໍ່ຢາກຂີ້ລ້າຍຖ່າຍເປ ບໍ່ຢາກກຸເລເຂົ້າໃຈໃຫຍ່ດອກເນາະ ແຕ່ວ່າມັນເລືອກເກີດບໍ່ໄດ້ກໍຕາມມັນ. ແຕ່ວ່າເຖິງວ່າເຮົາຈະບໍ່ຫຼໍ່ ພໍ່ບໍ່ລວຍ ແຕ່ພໍເຂົ້າວັດເຂົ້າວາໄດ້ ແລ້ວກໍເຖິງວ່າຈະບໍ່ລວຍ ແຕ່ພໍມີພໍຢູ່ພໍກິນກໍຕາມ ໂຕສຳຄັນຢ່າໄດ້ລືມ ຢ່າໄດ້ຖິ້ມເລື່ອງມາລະຍາດ. ວາດຊົງເລື່ອງສິນ ເລື່ອງມາລະຍາດ ກັບຄວາມຂະຫຍັນໝັ່ນພຽນ. ຄົນບໍ່ຫຼໍ່ແຕ່ມີມາລະຍາດ ປະພຶດດີງາມ ມັນກະງາມຄືກັນ ເພິ່ນວ່າ. ແນວນ້ຳໄມ້ທອງຈານແດງເຄືອນີ້ນະ ເພິ່ນວ່າ ຮູບເຮົານີ້ຂີ້ລ້າຍ ຮູບບໍ່ໂກ້ ຮ່າງບໍ່ງາມ ແຕ່ວ່າມີຄຸນສົມບັດ ມັນກະງາມໄດ້ ຄືຈັ່ງແນວນ້ຳໄມ້ທອງຈານແດງເຮືອ ເຫຼືອແຕ່ງາມ ຄັນບໍ່ມີກິ່ນເຊື້ອຫອມກວກຄູ່ສີ. ແນວນ້ຳໄມ້ທອງຈານແດງເຮືອ ງາມຮຸ່ງສະລຶສະລຶ ແຕ່ວ່າມັນບໍ່ມີກິ່ນຫອມ ຄືກັນກັບຄົນ ຄົນງາມ ຄົນຫຼໍ່ ແຕ່ບໍ່ມີສິນ ບໍ່ມີມາລະຍາດ ບໍ່ມີຄວາມປະພຶດອັນດີອັນງາມ ກະງາມບໍ່ໄດ້. ຖ້າເຮົາປະພຶດດີ ມີມາລະຍາດ ມັນກະງາມຄືກັນ. ຄົນບໍ່ງາມ ແຕ່ປະພຶດທຳກະງາມໄດ້. ໃນທາງກົງກັນຂ້າມ, ຄົນງາມບໍ່ແມ່ນວ່າຈະຢູ່ແຕ່ນຳຮູບ ແລະກະເຖິງຈະບໍ່ລ່ຳລວຍ ແຕ່ວ່າເປັນຄົນຂະຫຍັນ ທຳການທຳງານ ຫາເງິນຫາຄຳ ດ້ວຍຄວາມຂະຫຍັນໝັ່ນພຽນ ອາບເຫື່ອຕ່າງນ້ຳ ມັນກະຊິເປັນຄົນລວຍໄດ້ຄືກັນ. ຄົນເຮົາບໍ່ແມ່ນລວຍມາຕັ້ງແຕ່ເກີດດອກ, ບໍ່ມີຜູ້ໃດຊິຫາບຄ້ອນເງິນຄ້ອນຄຳມາແຕ່ເກີດ ມາແຕ່ໃນທ້ອງພໍ່ທ້ອງແມ່ດອກ. ຜູ້ໃດກໍມາຫາເອົາໃນໂລກນີ້ເບິດ. ຂໍໃຫ້ແຕ່ວ່າເຮົານີ້ຂະຫຍັນໝັ່ນພຽນ ປະຢັດອົດອອມ ແລ້ວກໍຄົບຄົນດີ ເປັນມິດເປັນສະຫາຍ ເປັນໝູ່ເປັນຄູ່ ໃຊ້ຈ່າຍພໍເໝາະພໍຄວນ ຮັບຮອງວ່າລວຍແທ້ໆ. ເຖິງວ່າຊິບໍ່ລວຍກໍບໍ່ທຸກນາ. ຈັ່ງຊັ້ນ ຜູ້ຊາຍເຮົາທັງຫຼາຍກໍຄວນໃຫ້ຄິດເອົາແທ້ໆໃດ໋, ຢ່າເປັນຜູ້ຊາຍເປັນຜົວເຂົາຊື່ໆ, ເປັນຜົວຂີ້ຄ້ານ ນອນຈົ່ມຕັ້ງແຕ່ເມຍ ໄປເກາະຜູ້ຍິງກິນ ຈັ່ງຊັ້ນບໍ່ດີ. ຜູ້ຊາຍຜູ້ເປັນຜົວເຂົານັ້ນ ຊື່ວ່າເປັນຫົວໜ້າຄອບຄົວ, ເປັນຜູ້ໃຫຍ່ໃນຄອບຄົວ. ການແຕ່ງງານມີຄອບມີຄົວນັ້ນ ຄືການເຂົ້າໄປຮັບຜິດຊອບຢ່າງຍິ່ງໃຫຍ່. ຮັບຜິດຊອບທັງຕົນເອງ, ທັງຄອບຄົວ, ພໍ່ເຖົ້າແມ່ເຖົ້າ, ລູກເມຍທັງຫຼາຍ. ຈັ່ງຊັ້ນຄຳບູຮານເພິ່ນຈຶ່ງວ່າ ຮີບບວດໃຫ້ຮີບສິກ, ຮີບເອົາເມຍໃຫ້ຮີບປະ. ເຮົາໄປຟັງຈັ່ງຊັ້ນແລ້ວ ບາງທີເຮົາກໍເຂົ້າໃຈຜິດກັນ, ຮີບບວດຮີບສິກ ພັດວ່າໃຫ້ສິກຂາລາເພດ. ຄວາມໝາຍເພິ່ນວ່າຮີບບວດຮີບສິກ ໝາຍເຖິງໃຫ້ ຮີບສິກຂາ ກໍຄືໃຫ້ຮີບສຶກສາຮ່ຳຮຽນທຳມະວິໄນ, ນຳເອົາໄປປະພຶດປະຕິບັດ, ຮີບເອົາເມຍ ຮີບປະ. ອັນນີ້ບໍ່ແມ່ນວ່າໃຫ້ປະ, ບໍ່ແມ່ນວ່າໃຫ້ຢ່າໃຫ້ຮ້າງກັນ. ຄວາມໝາຍເພິ່ນວ່າໃຫ້ຮີບເອົາເມຍ ຮີບປະນັ້ນ ກໍຄືປະລະນິດໄສຄວາມເຈົ້າຊູ້, ຄວາມຂີ້ກຽດຂີ້ຄ້ານ, ປະລະຄວາມບໍ່ດີບໍ່ງາມ, ຄວາມເປັນຜູ້ບ່າວທ່ຽວເຕເຮຮາທັງຫຼາຍ ປະຖິ້ມໄປ ໃຫ້ເປັນຜູ້ໃຫຍ່, ໃຫ້ຮູ້ຈັກຄວາມຮັບຜິດຊອບນະ. ການເປັນຜົວນັ້ນ ໃຫ້ເຮົາຕຽມຈິດຕຽມໃຈຕຽມກາຍໄວ້ດີໆ ວ່າບັດນີ້ເຮົາຊິໄດ້ເປັນພໍ່ຄົນແລ້ວ. ພຶດຕິກຳໃດໆທີ່ເຮົາເຄີຍປະພຶດປະຕິບັດຕອນເມື່ອຍັງເປັນບ່າວ, ອັນນັ້ນເຮົາກໍຕ້ອງຕັດຖິ້ມເສຍ, ບໍ່ເອົາມາເຮັດຄືເກົ່າອີກ. ບໍ່ແມ່ນວ່າເຮົາຊິຕັດຄວາມຮັບຜິດຊອບໃດ໋. ເປັນຜົວເຂົາແລ້ວຍັງຖິ້ມຄວາມຮັບຜິດຊອບ, ຕັດຄວາມຮັບຜິດຊອບ, ບໍ່ຮູ້ບໍ່ສົນ, ບໍ່ຮັບພາລະຫຍັງໝົດ, ເຮັດເໝືອນກັນກັບຕົນຍັງເປັນຜູ້ບ່າວ, ທ່ຽວຫຼິ້ນເຈົ້າຊູ້ ເວີນເວີເວີນເວີຢູ່ຫັ້ນ, ບໍ່ດົນແລ້ວກໍຊິແຕກກັນແທ້ແນ່ນອນ. ຈັ່ງຊັ້ນເຮົາເປັນສາມີເປັນຜົວນັ້ນ ເຮົາຄວນເຫັນໃຈພັນລະຍາ ຄືເມຍຂອງຕົນ ໃຫ້ເຂົ້າໃຈວ່າສະຕີ ຫຼື ຜູ້ຍິງນັ້ນ ມີຄວາມທຸກອີກສ່ວນໜຶ່ງທີ່ຜູ້ຊາຍບໍ່ເຄີຍເປັນບໍ່ເຄີຍພໍ້, ເຊິ່ງຜົວນັ້ນຄວນຊິເຂົ້າໃຈ ແລະ ປະພຶດປະຕິບັດດ້ວຍຄວາມເອົາໃຈໃສ່, ເຫັນອົກເຫັນໃຈເມຍ. ຄືຄວາມທຸກໜຶ່ງນັ້ນ ຜູ້ເປັນເມຍຕ້ອງຫ່າງຈາກຍາດພີ່ນ້ອງພໍ່ແມ່ ມາຢູ່ນຳຜົວຕັ້ງແຕ່ຍັງເປັນສາວ ຫຼື ຢ່າງໜ້ອຍກໍປ່ຽນນາມສະກຸນໄດ໋ ພໍ່ໃຫຍ່ແມ່ໃຫຍ່ເອີຍ. ແລະກະສາມີນັ້ນກໍຄວນໃຫ້ຄວາມອົບອຸ່ນ ອົບອຸ່ນອົກໃຈເຂົາ. ແລະຜູ້ຍິງນັ້ນ ຂໍ້ທີສອງນັ້ນ ຜູ້ຍິງນັ້ນ ເມື່ອມີປະຈຳເດືອນ ເຊິ່ງບາງເທື່ອເກີດເປັນບັນຫາໃຫ້ເກີດຄວາມແປປວນທາງກາຍ ແລະກະຈິດໃຈ ບາງທີກໍຈົນເປັນໄຂ້ນັ້ນໄດ້. ແລ້ວກໍຂໍ້ທີສາມ ເມື່ອຜູ້ຍິງມີຄັນ ຈິດໃຈຮ່າງກາຍກໍປ່ຽນແປງໄປ ເຊິ່ງຍາມນັ້ນຜູ້ຍິງຕ້ອງການຄວາມເອົາໃຈໃສ່ບຳລຸງຮ່າງກາຍ ບຳລຸງໃຈເປັນພິເສດ. ເຮົາຜູ້ຜົວກໍຄວນຊິເອົາໃຈໃສ່ຊື້ຂອງມາໃຫ້ບຳລຸງຄັນ ເວົ້າດີໆກັບເມຍ ບໍ່ເຮັດໃຫ້ເຂົາລະແວງ ບໍ່ນອກອົກນອກໃຈ ທະນຸຖະໜອມເມຍໃຫ້ດີໆ. ຕື່ນຂຶ້ນມາ ຄ່ຳຂຶ້ນມາກໍຢູ່ນຳເຂົາ ຍາມເຂົາຖືພາ ເອົາຫົວໄປໝູນທ້ອງເມຍອອກມາຊະເລີ ລູກເອີຍ ຄຳເອີຍ. ເອົາອົກເອົາໃຈເຂົາແດ່ ໃຫ້ເຂົາອົບອຸ່ນໃຈ ເໝືອນກັບວ່າເຂົາໄດ້ທີ່ເພິ່ງ ໄດ້ສາມີ. ສາມີນີ້ເປັນທີ່ເພິ່ງອັນສຳຄັນສຳລັບຜູ້ຍິງ. ແລ້ວໂຕທີສີ່ ຄືຜູ້ຍິງນັ້ນ ເມື່ອຄອດລູກນັ້ນກໍເປັນຊ່ວງໜຶ່ງທີ່ເຈັບປວດທຸກທໍລະມານແສນສາຫັດ ເກືອບຕາຍສະຢາໄດ້. ອັນນີ້ເຮົາຜູ້ຜົວກໍຄວນເຫັນອົກເຫັນໃຈ. ແລ້ວກໍໂຕທີຫ້າ ຜູ້ຍິງນັ້ນຕ້ອງຄອຍປະຕິບັດເອົາໃຈຜົວ ຝ່າຍຜົວເຮົາກໍບໍ່ຄວນເອົາແຕ່ອົກແຕ່ໃຈຕົນເອງ. ໃຫ້ເຮົາຮູ້ສຶກຊາບຊຶ້ງໃນຄວາມເອື້ອເຟື້ອ ແລ້ວກໍຄວາມມີນ້ຳໃຈຕອບແທນ. ແລ້ວເຮົາຜູ້ເປັນຜົວນັ້ນ ກໍໃຫ້ເຮົາມີທຳໃນຈິດໃນໃຈຫ້າປະການເດ້ ພະພຸດທະເຈົ້າເພິ່ນວ່າ ຫຼືທຳໜ້າທີ່ຂອງຜົວຫ້າປະການ. ພະພຸດທະເຈົ້າເພິ່ນວ່າ ສຳມານະຍານະນາຍະ ຕ້ອງຍົກຍ້ອງຖືວ່າເປັນເມຍ ໃຫ້ຍົກຍ້ອງຖືວ່າເປັນເມຍນັ້ນໄດ໋. ຢ່າກະທຳທັງເສຍນອກໃຈເມຍເຈົ້າ. ບໍ່ໃຫ້ນອກອົກນອກໃຈ ບໍ່ໃຫ້ນອກໃຈເມຍ. ອະວິມານະນາຍະ ນີ້ ຢ່າໄດ້ຫາຄຳເວົ້າດູແຄນດູໝິ່ນ ອິດສະລິຍະໂວດສັກເຄນະ ມອບຄວາມເປັນໃຫຍ່ໃຫ້ເມຍນັ້ນຄອບຄອງ. ອະລັງກາຣານຸປະທະເມນະ ຫາຂອງແຕ່ງຕົວໃຫ້ຕາມໃຈເມຍຊິຊອບ ປະກອບຂອງເຄື່ອງເອໃຫ້ເມຍໄດ້ຄອບຄອງ ເພິ່ນວ່າເດ້. ອັນນີ້ແລ້ວເພິ່ນຂະຫຍາຍອອກໄປວ່າ ຂໍ້ໜຶ່ງນັ້ນໃຫ້ຄິດເບິ່ງໂຕເຮົາແທ້ເດີ ເພິ່ນວ່າ ຊື່ວ່າເປັນຜົວເຂົາ ຜູ້ປົກຄອງປ້ອງຕຸ້ມ ໃຫ້ມີໃຈຫອມຫຸ້ມແພງເມຍ ຕຸ້ມຕອມຫອມຮັກໄວ້ດັ່ງດອກໄມ້ ແພງໄວ້ກອດດົມ ເພິ່ນວ່າເດ້. ຄືຂໍ້ທີໜຶ່ງນີ້ໃຫ້ຍົກຍ້ອງຖືວ່າເປັນເມຍໄດ໋ ນັ້ນ. ຖືເມຍເປັນຍອດອົມເໜັບໃສ່ໃນຫູ ຖືວ່າເມຍເປັນເມຍຍອດສະໝອນນອນໃກ້ ຂໍໃຫ້ຖືເມຍໄວ້ເປັນສະຫາຍຮ່ວມບ່ອນ ຖືວ່າເປັນຄູ່ສອດໝາຍໝັ້ນຮ່ວມກັນ ຖືວ່າເປັນຄູ່ໝັ້ນນອນຮ່ວມຈົນຕາຍ ຈົນວ່າວາຍຊີວາ ກະວ່າເມຍໂຕແທ້ ຢ່າໄດ້ເອົາແຂຂັນ ຄືແຫນັບມື້ຫ່າງ ຂໍໃຫ້ເຈົ້ານັ້ນອ້າງຖືໜ້າວ່າເມຍ ໄປທາງເໜືອເມືອທາງໃຕ້ ໄປທາງໃດກໍໃຫ້ຮ່ຳ ໃຫ້ເຈົ້າຄິດອຳລຳ ອຳລຳນຳນ້ອງຜູ້ຢູ່ເຮືອນ ຢ່າສູ່ເບືອນໄປໜ້າຫາຊົມສູ່ໄໝ ໄປບ້ານເໜືອເມືອບ້ານໃຕ້ ໃຈນັ້ນໃຫ້ຫ່ວງເມຍ ໃຫ້ເຈົ້າຄິດເອົາເອື້ອເຫັນໄໝ ຢ່າໄລ່ຫຼັງ ຢ່າໄດ້ຊັງເມຍໂຕ ຜູ້ຢູ່ເຮືອນຄອຍຖ້າສອນ ຄິດເຫັນຕອນເຮົາເວົ້າຊິເອົາກັນເປັນຄູ່ ຕອນເຮົາເປັນມິ່ງຊູ້ຄາວກີ້ກ່ອນຊິເອົາ ເຮົາກະຍັງໄດ້ເວົ້າວ່າບໍ່ເລົ່າລືມໄລ ຕົກລົງຕັດສິນໃຈຊິຮ່ວມຕາຍກັບເຈົ້າ ບັດວ່າເອົາກັນແລ້ວ 3 ປີບໍ່ຖາມຂ່າວ ປະໃຫ້ເມຍຢູ່ຍາວ 3 ມື້ກະບໍ່ຖາມເຂົ້າ ແລະນ້ຳກະບໍ່ຮ່ວມພະແລງ ໜີໄປຫາກິນແກງ ລູກເມຍນອນແລ້ງ ມັນບໍ່ດີສາແລ້ວ ແນວຜົວໃຈຖ່ອຍ ປະເມຍລ້ຽງລູກນ້ອຍ ໂຕໄປເຕີຍທ່ຽວສາວ. ພິ່ນຈຶ່ງວ່າ ຂໍໃຫ້ຊາວຊຸມເຊື້ອສະຫວັນເຮົາຟັງແດ່ ຢ່າຊິປະຮີດເຄົ້າ ອາດຕະມາເວົ້າສັງຄວາມ ຂໍໃຫ້ຍິນດີດ້ວຍອະພິລົມຊົມຊອບ ຫວັງຊິສຸກປະກອບດ້ວຍເມຍນີ້ຜູ້ດຽວ ຢ່າໄດ້ມີໃຈລ້ຽວລືມເມຍມີຊູ້ໃໝ່ ຂໍໃຫ້ໃຈທ່ຽງໝັ້ນຍໍໄວ້ ວ່າເມຍເກົ່າຊິເສຍສິບຊິໄດ້ ຢ່າໄປຍໍຜູ້ໃໝ່ເກົ່າຊິບໍ່ໄດ້ ສິບຊິບໍ່ໄດ້. ອັນນີ້ຄືຂໍ້ທີໜຶ່ງ ທີ່ພະພຸດທະເຈົ້າຂອງເຮົາເພິ່ນເວົ້າໄວ້. ເພິ່ນວ່າ ຜູ້ເປັນຜົວນີ້ ຂໍ້ທີໜຶ່ງນັ້ນໃຫ້ຍົກຍ້ອງຖືວ່າເປັນເມຍ ໃຫ້ເຮົາຖືເຂົາວ່າເຂົາເປັນເມຍຂອງເຮົາ ຊິຂີ້ລ້າຍຖ່າຍເປ ຊິງາມ ຊິອີ່ຫຍັງຈັ່ງໃດ ກໍຖືວ່າເປັນເມຍເຮົາ ກໍຕ້ອງຮູ້ຈັກຮັບຜິດຊອບ. ໃຫ້ເຮົານີ້ລະເປັນຄົນດີໃນເບື້ອງຕົ້ນ ໃຫ້ຮູ້ຈັກມີເຫດມີຜົນ ໃຊ້ປັນຍາເວົ້າກັນ ໃຊ້ປັນຍາປຶກສາກັນ ບໍ່ແມ່ນແຕ່ຊິເອົາແຕ່ອາລົມນັ້ນໃດ໋. ແລ້ວຂໍ້ສອງນັ້ນ ຢ່າດູໝິ່ນເມຍຂອງໂຕ ນີ້ ບໍ່ໃຫ້ດູຖູກດູໝິ່ນດູແຄນ. ເຮົາຜູ້ເປັນຜົວ ຂໍ້ທີສອງນັ້ນ ຢ່າສູ່ດູໝິ່ນເມຍໂຕ ໂສວ່າເປັນຂອງເຮົາ ກະເອົາກັນໄດ້. ຂໍໃຫ້ເຮົາຮັກຫອມໄວ້ ຢ່າມີໃຈແໜງໜ່າຍ ຄັນແມ່ນເພິ່ນກ່າວຮ້າຍໂຕຊ້ຳກະວ່າດີ. ທຸກຫຼືມີກະຢ່າຟ້າວໄປຂຸມ ເຫັນວ່າຊ້ຳອຸ້ມທຸ່ມແນວ ຜູ້ເຈົ້າອຸ້ມຊຸມກະຍັງຕຸ້ມລູກດີຫັ້ນເດ. ເພິ່ນວ່າຢ່າໄດ້ຕິເມຍໂຕຫຸ້ມຫໍ່ຍັນຍໍ້ ຢ່າໄດ້ຫັນຫາຂໍ້ດູແຄນຄຳປະໝາດ ຢ່າໄດ້ໝິ່ນຊາດເຊື້ອຕະກູນກ້ຳແຫ່ງເມຍ ຢ່າດູຖູກຊາດເຊື້ອຕະກູນຕ່ຳອະນາຖາ ຢ່າໄດ້ຫາດູແຄນຫຸ້ມເມຍຜາງຮ້າຍ ຢ່າໄດ້ຫາຂາຍໜ້າພັນລະຍາດູໝິ່ນດີຊົ່ວສິ້ນ ຢ່າຂາຍໜ້າຫຸ້ມຫໍ່ ຢ່າຊິທຳຍັນຍໍ້ເມຍໂຕຊາດດຳ ແມ່ນຊິດຳດັ່ງໝອກກະຍໍຍ້ອງວ່າດີ ກະຍໍຍ້ອງວ່າງາມ ຂອງໝູ່ນີ້ດີຊົ່ວໃຜຊິເຫັນນຳນໍ ແລ້ວແຕ່ຜົວກັບເມຍຊິຮັບຮອງກັນໄດ້. ເຮົາຕ້ອງຍໍກັນໄວ້ ຢ່ານຳໄປອອກຈ່າຍ ຄວາມບໍ່ດີເຊື່ອງໄວ້ ດີນັ້ນໃຫ້ຄ່ອຍໄຂ ທຸກຍາກຮ້າຍກະຢ່າຫຸ້ມກັນຫຼາຍ ກຳໃຜມັນຢ່າຫຸ້ມກັນດູຮ້າຍ ເຫັນວ່າກາຍດຳເສົ້າ ຜົວເຮົາຢ່າຟ້າວວ່າ ລາງເທື່ອວາດສະໜາສົ່ງໃຫ້ ຍັງຊິໄດ້ເພິ່ງພານັ້ນເດ. ເຮົາຍັງຊິເພິ່ງພາກັນໄດ້. ແລ້ວເພິ່ນວ່າ ເຫັນວ່າກີກສີກໜ້າ ຢ່າຟ້າວວ່າເປັນໝາ ລາງເທື່ອມີຊາຕາດັ່ງນາງຄານມ້າ ຜິດແຕ່ແນວໃບໜ້າເປັນນາມມາກແມ ບຸນນາງມີທ່ຽງແທ້ ພະອິນປັ້ນປອນລົງ. ເຫັນວ່າຮູບຂີ້ຮ້າຍ ພາຍນອກເບິ່ງບໍ່ງາມ ແຕ່ວ່າກາຍພາຍໃນຫາກແມ່ນແນວນາງຟ້າ ແກ້ວໜ້າມ້າໄດ້ທຽມໜໍ່ແນວພະຍາ ຂໍໃຫ້ພາຕາເອີຍ ຮ່ຳຄະນິງຄວນຮູ້ ຢ່າໄດ້ດູໝິ່ນຊ້ຳແໜງໜ້າ ບໍ່ວ່າເມຍເຊື້ອຊາດມ້າ ຍັງໄດ້ຮ່ວມພະລາຊາ ຄືດັ່ງນາງສີດາ ກຳພອຍຄົນໄຮ້ ບຸນນາງໄດ້ ບຸນນຳໄດ້ ຄອງເມືອງເປັນໃຫຍ່ ແມ່ນວ່າທຸກຍາກໄຮ້ ກະຍັງໄດ້ນັ່ງເມືອງ. ຜົວຜູ້ລ້ຽງຢ່າດູໝິ່ນເມຍຂວັນ ຂໍໃຫ້ຫວນຫາຄິດໄຕ່ຕອງຫວນຮູ້ ຢ່າໃຫ້ເຄືອງຄຳຮ້ອນ ນອນນຳທຸກເຊົ້າຄ່ຳເອົາເດີ. ເປັນຄູ່ກຳກໍ່ສ້າງ ຢ່າວາງເຈົ້າໃຫ້ຫ່າງໄກນັ້ນເດີ. ນນີ້ຂໍ້ສອງເພິ່ນເວົ້າເພິ່ນວ່າໄວ້ ເພິ່ນບໍ່ໃຫ້ດູໝິ່ນດູແຄນເມຍຂອງຕົນ. ແລ້ວກໍຂໍ້ສາມນັ້ນໄດ໋ ບາດນີ້ ຢ່າໄດ້ນອກໃຈເມຍ, ເຮົາໄດ້ຂັນອາສາເກືອ ຮັບຮອງປ່ອງລ້ຽງ, ເຮົາໄດ້ຮຽງແຮມສອນນອນດອມພ້ອມຄູ່, ບໍ່ແມ່ນເປັນແຕ່ຊູ້, ຄາວນີ້ຫາກແມ່ນຜົວແທ້ໃດ໋. ເປັນຄອບຄົວຂອງເຮົາຮ່ວມກັນຈິງແຈ້ງ, ຂໍໃຫ້ແປງໃຈນ້ອມນຳກັນໃຫ້ມັນຄ່ອງ, ເຫັນເມຍວ່າແມ່ນນ້ອງ ຢ່າປອງຮ້າຍນອກໃຈແທ້ເດີ. ຄັນຊິເຮັດອັນໃດກໍໃຫ້ເມຍເຫັນພ້ອມດອມກັນສາກ່ອນ, ຄັນແມ່ນເມຍສອນບອກຊີ້ໃຫ້ຟັງໄວ້ຫີນຕອງ, ຢ່າໄດ້ເຮັດລ່ອງງ່ອງຄຽດວ່າເມຍແຂງ. ລາງເທື່ອຄືຄວາມເຂົາອາດຊິເປັນໄປໄດ້, ເອົາແຕ່ໃຈໂຕຊ້ຳບໍ່ຟັງຄຳເມຍວ່າ, ລາງເທື່ອໃຈເກີດບ້າ ເມຍຫ້າມເຂົາບໍ່ຟັງ. ເພິ່ນວ່າຄັນໃຜເປັນຈັ່ງຊັ້ນ ກໍຄືບໍ່ຟັງເມຍ, ເຮັດໃຫ້ເສຍສິນທຳຮີດຄອງປ່ອງສີ. ທຳມະດາຜົວເມຍນີ້ໃຫ້ຟັງຄວາມກັນແດ່, ເມຍທຳຜິດຜົວຊ່ວຍແກ້, ຜົວທຳຜິດເມຍຊ່ວຍແກ້, ແກະສ້ຽນເງື່ອນໄໝ. ຜົວທຳຜິດເມຍຫ້າມໄວ້ ກໍໃຫ້ເຈົ້າເຊື່ອຟັງ, ຢ່າໄດ້ທຳຂີນໃຈວ່າໂຕເປັນເຈົ້າ. ຊິໃຫ້ເຂົາເປັນຂ້າບໍ່ມີດີຈັກທ່າ, ໂຕທຳຜິດບໍ່ໃຫ້ເມຍວ່າໄດ້, ແນວນັ້ນບໍ່ແມ່ນຄອງ. ຜົວແລະເມຍກໍຕ້ອງເວົ້າຢູ່ຄວາມກັນແດ່ເດີ, ຈັ່ງຊິພັນທະນັງຕິດຕໍ່ກັນໄປໄດ້. ໃຫ້ຫອມໃຈກັນໄວ້, ຖ່ອມໃຈກັນໄວ້, ໃຜມັນຢ່າໄດ້ຫຼວງ, ຄັນເມຍຫວງຫ້າມແລ້ວ ແນວນັ້ນກະຢ່າທຳ. ມັນຊິເປັນກຳເຖິງເມື່ອລຸນນຳໃຊ້, ໃຜຢ່າມີໃຈດື້ຂືນເມຍທຳຊົ່ວ, ເມຍຮັກຜົວຈຶ່ງຫ້າມແພງໄວ້ຢ້ານເກົາສີ. ຢ່າໄດ້ລັກລອບລີ້ເລີຍລວງໃຈເຂົາ, ເມຍແພງເຮົາວ່າດີກະຈຶ່ງຫ້າມ. ຂໍໃຫ້ຖາມເມຍເຈົ້າຟັງຄຳແລ້ວຄິດຫຳ, ບໍ່ນອກໃຈຈອມຄຳ, ບໍ່ທຳການລັກລີ້ໜີໜ້ານອກໃຈເມຍນັ້ນເດີ. ອັນນີ້ຄືຄຳເວົ້າຄຳວ່າເພິ່ນເວົ້າໄວ້ໃນຂໍ້ທີສາມ ໃຫ້ເຮົາທັງຫຼາຍນັ້ນ ຜູ້ເປັນຜົວພາກັນຄິດ ພາກັນຫຳ ພາກັນຮ້ອນເບິ່ງແທ້ໃດ໋. ຢ່າວ່າແຕ່ໂຕເອງຖືກ, ເມຍເວົ້າກໍໃຫ້ຟັງແດ່. ຢ່າວ່າຕັ້ງແຕ່ເຂົາແຂງເຂົາເກັ່ງ, ໃຫ້ເຮົາຟັງລູກຟັງເມຍແດ່ນັ້ນໃດ໋. ແລ້ວຂໍ້ທີສີ່ນັ້ນ ໃຫ້ຜົວແພງປຸນຕັ້ງຍັງເມຍໃຫ້ເປັນໃຫຍ່, ເພິ່ນວ່າມອບຄວາມເປັນໃຫຍ່ໃຫ້ເມຍໄດ້ຄອບຄອງ, ຍົກໃຫ້ນົດຖະນາດນ້ອງເປັນໃຫຍ່ໃນເຄຫາ, ໃຫ້ຮັກສາເຮືອນຊານຄອບຄອງຢູ່ໃນບ້ານ, ເປັນປະທານເປັນເຈົ້າເຮືອນເຮົາ, ໃຫ້ເມຍແຕ່ງເປັນຜູ້ເກັບເງິນເບ້ຍບາຍມ້ຽນສິ່ງຂອງ ໃນຫົນຫ້ອງເຮືອນຊານຫຼານລູກ ທັງລູກຈ້າງຄົນໃຊ້ສູ່ຄົນ, ໃຫ້ເມຍເປັນເອກຕົ້ນຄົນແຕ່ງການງານ, ບໍລິຫານດູແລລູກຫຼານຄົນໃຊ້ ການທັງເສຍທັງໄດ້ ເງິນທອງຂອງຈ່າຍ ຄັນຊິຊື້ຊິຂາຍ ເວົ້າເຫດຜົນຕົ້ນປາຍ ໃຫ້ເມຍຮູ້ເຫດພ້ອມສາແລ້ວ ກໍຈຶ່ງຄ່ອຍທຳ ເພິ່ນວ່າເດ້. ຢ່າຊິໄປລ່ວງລ້ຳອຳນາດຂອງເມຍ ຕັ້ງໃຫ້ນາງເປັນສາແມ່ເຮືອນເຮົານັ້ນ ຢ່າໄດ້ທຳໃຈສັ້ນ ຊັງເມຍຢຽບຢ່ຳ ທຳໃຫ້ເມຍຂີ້ຮ້າຍ ຄອຍຮ້າຍດ່າແຕ່ເຂົາ. ແລງແລະເຊົ້າກະບໍ່ຊ່າງປຶກສາ ເຮັດຄືເມຍເປັນແມວຢູ່ຄອຍກິນກ້າງ ຄັນຊິທຳການສ້າງກະບໍ່ຖາມຈັກເທື່ອ. ເມຍຊິເສຍຂີ້ໜ້າ ຜົວບ້າບໍ່ຊ່າງແປງ ໄດ້ກີບແບ້ງກະບໍ່ປ້ອນເງິນເມຍ ກະບໍ່ປ້ອນມືເມຍ ເສຍເງິນຄຳບໍ່ໃຫ້ເມຍເຫັນຮູ້ ຄືດັ່ງເມຍເປັນຂ້ອຍ ໃຜຊິຄອຍເຝົ້າຕໍ່ນຳນໍ ຄັນແມ່ນຜົວແຕ່ງຕັ້ງໃຫ້ເມຍໃຫຍ່ທັງມວນ ມອບເຮືອນຊານໃຫ້ເມຍ ໃຫ້ຮັກສາຖະໜອມໄວ້ ເຮັດໃຫ້ເມຍມີໜ້າ ຮັກສາມູນອັນມີຄ່າ ອັນວ່ານ້ອຍນັກຫຼ້າ ຊິມີໜ້າຊື່ນບານພີ່ນ້ອງເອີຍ ເພາະວ່າໄດ້ເປັນແມ່ບ້ານຂຶ້ນຜ່ານສົມບັດ ເປັນຜູ້ຈັດການງານ ແມ່ເຮືອນເປັນເຈົ້າ ເຂົາຊິຍິນດີດ້ວຍ ເຫັນຜົວຍິ້ມໃສ ຄັນນາງໄດ້ເປັນໃຫຍ່ ໄດ້ດັ່ງໃຈນຶກໄວ້ ກະມີໜ້າຊື່ນໃສພີ່ນ້ອງເອີຍ. ອັນນີ້ຂໍ້ທີສີ່ ເພິ່ນເວົ້າເພິ່ນວ່າໄວ້ ຍົກຍ້ອງມອບຄວາມເປັນໃຫຍ່ໃນວຽກເຮືອນການຊານໃຫ້ເຂົາ ໃຫ້ເຂົາຈັດແຈງເປັນລະບຽບຮຽບຮ້ອຍ ໄດ້ເງິນໄດ້ຄຳມາກໍໃຫ້ເຂົາເກັບເຂົາມ້ຽນ ໃຫ້ເຂົາເກັບເຂົາກຳ ຍາມຢາກໃຊ້ກໍໄປເບີກເອົາ ເວົ້າດີໆນຳກັນທັງຜົວທັງເມຍນັ້ນແລ້ວ. ອັນນີ້ຄືການທຳໜ້າທີ່ຕໍ່ກັນ. ແລະຂໍ້ທີຫ້ານັ້ນ ໃຫ້ເຮົາແຕ່ງແປງປະດັບ ເພິ່ນວ່າເດ້. ອັນນີ້ຄືຫາຂອງເຄື່ອງຍ້ອງເຄື່ອງເອ້ ຊື້ເຄື່ອງແຕ່ງໂຕມາໃຫ້ ໃຫ້ເປັນຂອງຂວັນບາງຄັ້ງບາງຄາວ. ໃຫ້ເຮົາແຕ່ງແປງປະດັບ ເຄື່ອງປະດັບກາຍມາກມາຍມີໄວ້ ຂອງອັນໃດໃຫ້ເມຍໂກ້ ປະດັບໂຊຕົກແຕ່ງ ຢ່າໄດ້ແພງແຕ່ໃຫ້ເມຍໄດ້ນຸ່ງດີ ເພິ່ນວ່າ. ບໍ່ໃຫ້ແພງ ແຕ່ວ່າໃຫ້ເມຍໄດ້ນຸ່ງດີ. ແລ້ວເພິ່ນເວົ້າວ່າຂອງໝູ່ນີ້ໃຫ້ມີແຕ່ງປະດັບກາຍທັງຕີນມື ໃຫ້ແຕ່ງຊົງງາມຍ້ອງ ຢ່າໃຫ້ຕົນຕົວນ້ອງຖືແພຂາດບາ ໃຫ້ໄດ້ທົງເພດຍ້ອງ ສວມສິ້ນມີແຮ ເສື້ອສີກຸຫຼາບແຫຼ້ ແພໃໝ່ໄໝພົມ ໃຫ້ຜົວປອງປັນໃຫ້ ແນວໃດມັນຊິຄ່ອງ ແມ່ນບໍ່ມີກະດໍ້ ພໍປົກກາຍກະໄຄແດ່ ທຸກອີ່ຫຼີແທ້ໆ ກໍພໍໄດ້ຕຸ້ມກະຍອມໄຄ ເພິ່ນວ່າເດ້. ຄົນນິນທາບໍ່ໄດ້ ຄັນໄດ້ນຸ່ງພໍສົມຄວນ ແຕ່ຕົວສີໄຄໆ ແຕ່ງຕົວສີໄຄໆ ແມ່ນບໍ່ມີກໍພໍໄດ້ ແນວສີໄລທາງຜ້າ ປະໃຫ້ເມຍນຸ່ງສິ້ນຂາດ ໄປຕັກບາດມື້ເຊົ້າ ຢາກອາຍເຈົ້າພະເນນ ຄັນຊິເຫັນຕອນຮ້າຍວ່າອາຍຊົ່ວ ຄົນພານ ຄົນຊິເຫັນຕອນຮ້າຍ ເຂົາຊິພາກັນເຫັນຕອນຮ້າຍ ວ່າອາຍຊົ່ວເສຍຄົນ ພາເມຍຈົນປານຜີ ວ່າບໍ່ມີແນວຕຸ້ມ ເປັນໝໍລຸ່ມຍຸ່ມຍ່ວຍ ເຮັງຊວຍເຂົາຊິວ່າ ເຮັດໃຫ້ເສຍນ້ຳໜ້າເຮົາພີ້ຜູ້ຜົວແທ້ໃດ. ຢ່າໃຫ້ເມຍຫົວຂວັນຫຸ້ມ ຢ່າໃຫ້ເມຍເຂົາຫົວຂວັນຫຸ້ມ ເມຍເຮົາໄດ້ມີອັນໃດ ພໍເອີ້ໃຫ້ເຮົາເທຖອດໃສ່ ສິ້ນຂັນຝ້າຍຂັນໄໝ ກະໂປງໄທເສີດໝາກ ຂາວຊິ້ວມຸຍແດງ ທັງນ້ຳມັນ ແລະເຂົ້າແປ້ງ ໃຫ້ຕົກແຕ່ງພໍຄວນ ພໍໃຫ້ສີນວນໆ ບໍ່ໃຫ້ເປັນໝອງເມົາ ເພິ່ນວ່າ ຢ່າໃຫ້ເມຍເຮົາເສົ້າ ຜົມຫຍອງຄືຜີເຜດ ໃຫ້ເຈົ້າເພດຢູ່ເລື້ອຍ ຄືຊິເຖົ້າບໍ່ເປັນນັ້ນເນີ. ຢ່າໄດ້ເຮັດເອກເອນ ຜົມກູດບໍ່ມີຫວີ ບໍ່ມີຖູສະບູຫອມ ກິ່ນກຸຍປານແຫ້ງ ຢ່າໃຫ້ເມຍເຮົາເປັນຈັ່ງຊັ້ນ. ຜົມແດງປານໄຟໄໝ້ ນົມຍານປານໝາກຄຸມ ຫຼຽວເບິ່ງທ້ອງກະປຸກ ພຸງແຫຼຂີ້ຝົນຂຽວ ສິ້ນຜືນດຽວ ທັງເໝັນທັງສາບ ທັງເປັນເກັດເປັນກາບ ທັງດ່າງທັງດາວ ເພິ່ນວ່າ. ຄາວພໍປານກັບຄວາຍ ແມ່ນໃຜຊິນອນໃກ້ ໃຫ້ເຈົ້າແປງເມຍໄວ້ງາມດີມີສະເໜ່ ໃຫ້ເຈົ້າຫາເຄື່ອງເອ້ ເມຍເຈົ້າຈັ່ງຊິສວຍ. ຄັນຍາມລວຍກະໃຫ້ຊື້ສາຍສ້ອຍ ແຫວນພ້ອຍທອງນາກ ຊື້ມາຝາກຢູ່ເລື້ອຍ ແນວນັ້ນຈັ່ງຊິດີ. ການແຕ່ງຕົວວ່ານີ້ ໃຫ້ເຮົາແຕ່ງເປັນປະຈຳ ຈັ່ງຊິທຳໃຫ້ເມຍສວຍສູ່ວັນບໍ່ມີເວັ້ນ ໃຜມາເຫັນເມຍເຈົ້າຊິເຊົາທາງຖາມຂ່າວ ພວກຜູ້ບ່າວສ່ຳນ້ອຍຊິຄອຍຈ້ອງສ່ອງນຳ ເຮົານັ້ນຊ້ຳຊິເກີດມັກເມຍຕົນ ເຫັນຍາມໃດຕົກຕະລຶງ ດຶງໃຈເຂົ້າໄປໃກ້. ຜົວທັງຫຼາຍຄວນໃຫ້ທຳໜ້າທີ່ຫ້າຢ່າງ ຄືດັ່ງກ່າວວ່າອ້າງມາແລ້ວແຕ່ຫຼັງນັ້ນແລ້ວ. ອັນນີ້ໜ້າທີ່ຂອງຜົວຫ້າປະການ. ຂໍ້ສຸດທ້າຍ ຂໍ້ທີຫ້ານັ້ນ ເພິ່ນວ່າຫາຊື້ຂອງແຕ່ງໂຕໃຫ້ເມຍໃສ່ແດ່, ສິ້ນເສື້ອໃໝ່ ຂອງຂວັນທັງຫຼາຍ ເຮົາກໍຄວນພາກັນ ຜູ້ຜົວນີ້ຄວນຈະເອົາອົກເອົາໃຈໃສ່, ຢ່າໄປເບິ່ງຂ້າມ, ຢ່າໄປມອງຂ້າມໃນສິ່ງເຫຼົ່ານີ້. ເມຍເຮົາຄັນເຂົາໄດ້ແຕ່ງໂຕສວຍງາມ, ເຮົາກໍຊິມັກເມຍຕົນຕົວະ. ນີ້ຖ້າມອງມຸ້ມມອງເມົ້າ, ຜົມກໍບໍ່ສະບໍ່ຫວີບໍ່ລ້າງ, ສິ້ນເສື້ອກໍບໍ່ປ່ຽນ ບໍ່ຜັດບໍ່ຖ່າຍຈັກເທື່ອ, ເຮັດວຽກເຮັດການເຮັດງານ ນ້ຳເຫື່ອນ້ຳໄຄມັນຖືກ ມັນກໍເໝັນກາບສາບເໝັນກຸຍ, ເຮົາກໍບໍ່ຢາກຢູ່ໃກ້. ນັ້ນ ຄັນເຮົາຢາກໃຫ້ເມຍເຮົາງາມ ກໍຕ້ອງຫາຊື້ເຄື່ອງແຕ່ງຕົວມາໃຫ້ເຂົາ, ເຂົາໃສ່ມັນກໍຊິງາມ, ມັນກໍປານກັນກັບຢູ່ກັບເທວະດາຕະຫຼອດເວລາ, ເຫັນເມຍຍາມໃດລະປານນາງງາມຈັກກະວານ ປານດາລາຢູ່ຕະຫຼອດ. ມັນກໍບໍ່ຢາກນອກອົກນອກໃຈ, ມັນກໍບໍ່ຢາກໄປຫາສາວນ້ອຍສາວໃຫຍ່ ຮ້ານນ້ອຍຮ້ານໃຫຍ່ ລັອກຈອກແລັກແຈັກທັງຫຼາຍທັງປວງ. ດຽວນີ້ ໂອ້ຍ ມີບັນຫາ ເຮົາທັງຫຼາຍ ບັນຫາຄອບຄົວນີ້ເກີດຂຶ້ນ, ຜົວໄປມີເມຍນ້ອຍ ເມຍໄປມີຜົວນ້ອຍ ໄປມີຊູ້ໃໝ່, ເກີດບັນຫາທັງຄອບທັງຄົວ ດຽວນີ້ເກີດຂຶ້ນ, ພາກັນທຸກ ພາກັນຮ້ອງກັນໄຫ້. ແທນທີ່ວ່າບ້ານເມືອງຊາດບ້ານເມືອງຈະເລີນຮຸ່ງເຮືອງຂຶ້ນແລ້ວ, ຄົນທັງຫຼາຍແທນທີ່ວ່າຊິພາກັນພັດທະນາໃຫ້ຈະເລີນຂຶ້ນໄດ້ ເລື່ອງການສຶກສາ ຫຼື ທຸກສິ່ງທຸກຢ່າງນັບວ່າພັດທະນາ, ແຕ່ປັນຍາຄົນຄືວ່າຕົກຕ່ຳ, ຄຸນນະທຳເສື່ອມລົງ, ຄົນທັງຫຼາຍຂາດສິນຂາດທຳ, ບັນຫາຄອບຄົວທັງຫຼາຍເກີດຂຶ້ນ. ໃຫ້ເຮົາຟັງຄວາມພະພຸດທະເຈົ້າ, ເອົາຫຼັກທຳທັງຫຼາຍທັງປວງ, ຫຼັກທຳນີ້ ຢ່າງໜ້າທີ່ຂອງຜົວຫ້າປະການນີ້ ກໍໄປເຮັດໃຫ້ມັນໄດ້ ເຖິງຊິບໍ່ຄົບສີ່ຂໍ້ ໄດ້ປະມານສອງສາມຂໍ້ນີ້ກໍ ໂອ້ຍ ເຮັດໃຫ້ສັງຄົມຄອບຄົວປະກຸມຊຸ່ມເຢັນແລ້ວ. ນັ້ນແລ້ວ ໃຫ້ເຮົາພາກັນຄິດ ພາກັນພິຈາລະນາເບິ່ງ, ຢ່າສູ່ແລ່ນແຕ່ນຳສັງຄົມນຳໂລກຫຼາຍ ເປັນຕາອີ່ດູຕົນສົງສານ ນັ້ນເດ້. ອັນນີ້ອາດຕະມາເວົ້າໜ້າທີ່ຂອງຜົວມາແລ້ວ ນັ້ນ ໃຫ້ທຳໜ້າທີ່ ເຮົາທັງຫຼາຍ ຜົວທັງຫຼາຍນັ້ນ ໃຫ້ທຳໜ້າທີ່. ເຮົາເປັນຜົວນັ້ນ ໃຫ້ຮູ້ຈັກຊື້ເຄື່ອງຊື້ຂອງມາໃຫ້ເມຍແຕ່ງໂຕ ໃຫ້ມັນເຫຼື້ອມມາບໆ ໃຫ້ມັນງາມຢູ່ເລື້ອຍໆ, ມັນຈັ່ງຊິບໍ່ຢາກນອກໃຈລູກນອກໃຈເມຍ. ເມຍງາມໃຜກໍຢາກຖາມຂ່າວ. ອັນນີ້ຄືຜົວ. ລັກສະນະ ແລະກະໜ້າທີ່ຂອງຜົວທີ່ຈະຕ້ອງປະພຶດປະຕິບັດ. ອາດຕະມາພາບຂະຫຍາຍຫຍໍ້ໆ ພໍໃຫ້ສູ່ຟັງ, ກໍຢ່າສູ່ຟ້າວວ່າ ຍາຄູພະອາຈານຄືມາເວົ້າເລື່ອງຜົວເລື່ອງເມຍ, ມັນແມ່ນໜ້າທີ່ຢູ່ບໍ່? ພັດວ່າ ທຳມະມີຢູ່ບໍ່ແນວນີ້? ພັດວ່າໄດ໋ນໍ ບາງຄົນກໍວ່າ ນັ້ນ. ອັນນີ້ກະບໍ່ໄດ້ວ່າຢາກຊິວ່າດອກ, ອາດຕະມາພາບນີ້ກະເທດຕາມທີ່ພະພຸດທະເຈົ້າເທດໄວ້ເດ້, ບໍ່ແມ່ນວ່າຢາກຊິເວົ້າຫຍັງລະເວົ້າເອົາໄປໂລດ. ໃຫ້ເຮົາໄປເບິ່ງໂລດໃນສິງຄາລະກະສູດ ທີຄະນິກາຍ ປະຕິກະວັກ ພະໄຕປິດົກເຫຼັ້ມທີ 11 ຂໍ້ທີ 201 ໜ້າທີ 204. ພ ພະພຸດທະເຈົ້າຂອງເຮົາເພິ່ນເວົ້າເຖິງໜ້າທີ່ຂອງຜົວຂອງເມຍ. ໜ້າທີ່ຂອງຜົວນັ້ນກໍຢ່າງອາດຕະມາພາບໄດ້ກ່າວມາແລ້ວ ເວົ້າເປັນຄຳກາບຄຳກອນໃຫ້ເຮົາເຂົ້າໃຈແຈ້ງໆ ເວົ້າມາແລ້ວນັ້ນ. ແລ້ວວັນນີ້ເວົ້າແຕ່ເລື່ອງຜົວແລ້ວ ການຕໍ່ມາກໍຊິມາເວົ້າເລື່ອງເມຍສາກ່ອນ. ຈັກໜ້ອຍຜູ້ຊາຍເຂົາຊິວ່າ ຄືເວົ້າແຕ່ຜູ້ຊາຍແທ້ ຜູ້ຍິງຄືບໍ່ເວົ້າອາຈານ ເພິ່ນວ່າໄດ໋ເນາະ. ກໍເລີຍຊິມາເວົ້າເລື່ອງເມຍສາກ່ອນ. ລັກສະນະຂອງເມຍນັ້ນ ເມຍກໍມີຫຼາຍເມຍເດ້. ຄຳວ່າເມຍ ເມຍນີ້ ເມຍກໍມີຫຼາຍເມຍ. ເພິ່ນວ່າເມຍນ້ອຍ ເມຍໃຫຍ່ ເມຍນາຍ ເມຍໄພ່ ເມຍນ້ອຍ ເມຍຫຼວງ ເມຍເຂັດ ເມຍຂວງ ຜົວຕາຍໜີຈາກ ເມຍມັກມາກ ຮື້ສິ້ນໃສ່ຜົວ ເພິ່ນວ່າ. ເມຍໃຈຈືດ ບໍ່ເວົ້າກັບໃຜ ເມຍຈັ່ງໄຮ້ ດ່າຜົວແວດໆ ອັນນີ້ເມຍບໍ່ເປັນຕາແດກ ອ້າງແຕ່ແນວດຽວ ເມຍຄ້ຽວປານໝາເຖື່ອນເກົ່າ ເພິ່ນວ່າ. ເມຍນົກເຂົາ ສັງຍາຕາເບືອນ ຍາມາເຮືອນ ຖືບຕີນເຕະລູກ ເມຍບໍ່ຖືກ ເມຍແວ່ ເມຍແວ່ ເມຍມັກແຊ ໜີໄປທາງໃໝ່ ເພິ່ນວ່າ. ເມຍພໍ່ໃຫຍ່ ເມຍທ່ານຕາແສງ ເມຍຄູ ເມຍຄັນ ເມຍນາຍ ເມຍແພດ ເມຍກະແວດ ເວົ້າພື້ນຜົວໂຕ ເມຍຫາໂປ ເຮືອນນັ້ນເຮືອນນີ້ ເມຍສາມ ເມຍສີ່ ເມຍໜຶ່ງ ເມຍສອງ ເມຍຈອງຫອງ ຊອຍຢາບໍ່ແລບ ເພິ່ນວ່າ. ເວົ້າບໍ່ແຊບ ຄືສຽມຂຸດບຶ້ງ ໜ້າບູດອຶ້ງຕຶ້ງ ຄືໜ້າກອງເພນ ເພິ່ນວ່າ. ນອນກາງເວັນ ໜ້າໝູດໝູຍູ້ ເມຍບໍ່ຮູ້ ປ່ອຍແສງແນວຜົວ ເມຍຂີ້ຕົວະ ບໍ່ສັດບໍ່ຊື່ ເມຍບໍ່ຈື່ ຜົວບອກຜົວສອນ ເມຍປາກບ່ອນ ດ່າໂຄດດ່າເຊື້ອ ເມຍຂີ້ເບ້ຍ ຂີ້ໂບ້ ຂີ້ເບີ ເມຍນາຍຈ່າ ເມຍເຈົ້າແຜ່ນດິນ ເມຍພະອິນ ຈັນຍາຮຽບຮ້ອຍ ເມຍນາຍຮ້ອຍ ຮູ້ຄ້າຮູ້ຂາຍ ເມຍມີຫຼາຍເມຍ ມີເມຍດີເມຍຊົ່ວ ເພິ່ນວ່າເດ້. ອັນນີ້ຄືລັກສະນະຂອງເມຍ. ອັນເວົ້າມານັ້ນຄືເມຍ, ເມຍກໍມີຫຼາຍເມຍເດ້ ພໍ່ໃຫຍ່ແມ່ໃຫຍ່ເອີຍ, ໃຫ້ພິຈາລະນາເອົາ. ແລ້ວກໍລັກສະນະຂອງເມຍນັ້ນກໍມີເຈັດຢ່າງຄືກັນກັບຜົວ. ໂຕທີໜຶ່ງ ເພິ່ນວ່າ ວັດທະກະພະລິຍາ, ເມຍຄືກັນກັບເພັດຊະຄາດ. ພາສາອັງກິດເຂົາວ່າ The Murderer's Wife ເຂົາວ່າເດ້. ເມຍຈັ່ງຊີ້ນັ້ນ ເປັນເມຍເໝືອນເພັດຊະຄາດ, ບໍ່ໄດ້ຢູ່ບໍ່ໄດ້ກິນກັບຜົວດ້ວຍຄວາມພໍໃຈ, ຊ້ຳບໍ່ນຳກໍດູຖູກດູໝິ່ນຜົວ ແລ້ວກໍຄິດທຳຮ້າຍຜົວ. ຕໍ່ມາກໍໂຈລີພະລິຍາ, ເມຍຄືກັນກັບໂຈນ, ເພິ່ນວ່າ The Thieving Wife ເພິ່ນວ່າເດ້. ແລ້ວກໍອາຍາພະລິຍາ, ເມຍຄືກັນກັບເຈົ້ານາຍ The Domineering Wife ເພິ່ນວ່າເດ້, ອັນນີ້ພາສາອັງກິດເພິ່ນວ່າ. ຕໍ່ມາ ມາຕາພະລິຍາ, ເມຍຄືກັນກັບແມ່ The Mothering The Mother Wife ເພິ່ນວ່າເດ້. ຕໍ່ມາກໍພະຄິນີພະລິຍາ, ເມຍຄືກັນກັບນ້ອງສາວ. ສະຂີພະລິຍາ, ເມຍຄືກັນກັບສະຫາຍ. ທາສີພະລິຍາ, ເມຍຄືກັນກັບທາດ, ຄືກັນກັບຄົນຮັບໃຊ້ນີ້ແລ້ວ. ເພິ່ນຈຶ່ງວ່າ ເພິ່ນບອກໄວ້ຄືດ້າມດັ່ງຜົວ, ຂໍໃຫ້ຕົນຕົວນ້ອງຕິຕອງໃຫ້ມັນແນ່, ເມຍໃດດີແທ້ໆ ຄວນໃຫ້ເຮັດຕາມ. ເມຍບໍ່ດີໃຫ້ລ່ອງນ້ຳປະປ່ອຍລອຍໜີ, ເອົາແຕ່ແນວເມຍດີຢູ່ນຳເຮົາໄວ້, ຈັ່ງຊິໃສຄືແກ້ວ. ເມຍດີຊີ້ສ່ອງຜົວ ຊິຮັກນາດນ້ອງ, ມອງໜ້າເບິ່ງແຕ່ເມຍ. ຊື່ວ່າເປັນຍິງນີ້ ຢ່າອ້າງວ່າໂຕສວຍຫຼາຍເດີ, ເພິ່ນວ່າເຖິງວັງຄາວເຮງຊວຍ, ຮູບສວຍຊິເປັນຊວຍ. ສວຍຊິເປັນຊວຍຊ້ຳສວຍຫຼາຍ, ແດດຊິແກ ໃຜຊິແລເບິ່ງໄດ້, ແນວຮ້ອນແບບສວຍ. ຄັນຢາກສວຍບໍ່ມີຊວຍ, ໃຫ້ມີທຳຄ້ຳສວຍ, ຈັ່ງຊິສວຍບໍ່ຊວຍ, ຊວຍນັ້ນກະບໍ່ມີ, ເພິ່ນວ່າເດ້. ເຊື່ອວ່າເປັນຍິງນີ້ ເຖິງຊິງາມປານຫຼໍ່ ຄັນບໍ່ມີຜ້າຫໍ່ ຢ້ານແຕ່ເບິ່ງບໍ່ໄດ້ ໃຜຊິຍ້ອງວ່າງາມ. ງາມກະງາມຕັ້ງແຕ່ໜ້າ ກິລິຍາບໍ່ເຂົ້າທ່າ, ກ້ຽງກະກ້ຽງແຕ່ໜ້າ ໃຈນັ້ນບໍ່ງາມ. ກ້ຽງແຕ່ໜ້າ ໃຜຊິວ່າຄົນດີ, ຄັນບໍ່ມີຄຸນນະທຳ ກະສ່ຳຄຳເຂົາຍ້ອມ ກະຄືຄຳປອມເກ້ ແມ່ນໃຜເດຊິຊື້ໃສ່, ຄືດັ່ງດວງດອກໄມ້ ງາມລ້ວນຕັ້ງແຕ່ສີ. ກິ່ນບໍ່ມີໃນຕົວ ກະບໍ່ມີໃຜໃກ້, ບາດວ່າແນວນ້ຳໄມ້ຈັນຫອມ ຢູ່ໃນປ່າ ຕົ້ນກະຫອມເຂົ້າທ່າ, ງ່າກະຫອມພໍໄຄ, ໃບກະຫອມບໍ່ຢອກ, ດອກກະຫອມອີກດ້ວຍ, ໃຜພໍ້ກະບໍ່ກາຍ ພີ່ນ້ອງເອີຍ. ຄົນຊິດີ ແລະ ຮ້າຍ ກະສຸດແຕ່ຄຸນນະທຳ, ຂໍໃຫ້ຈຳເອົາສາ ໝູ່ນາລີນ້ອຍ, ຝູງໝູ່ສາວສີສ້ອຍ ສຸນາລີ ລູກໃພ້ຍ່າ. ຂ້ອຍເອີຍ ເຈົ້າຢ່າໄດ້ເປັນພັນລະຍາ, ເຈົ້າໄດ້ເປັນພັນລະຍາ ໃຫ້ເຈົ້າຮູ້ຮີດເຄົ້າຄອງເຈົ້າຮີດເມຍ. ຂໍໃຫ້ເຈົ້າເອົາເອື້ອຮີດເກົ່າຂອງຕົນ, ການຖະໜອມທອມຜົວ ຈັ່ງໃດຊິດີໄດ້. ຂໍໃຫ້ເປັນໃຈຕັ້ງໃນທຳຫ້າແຫງ, ແປງແຕ່ງທາງ ທາງຫ້າໃຫ້ໄຕ່ຕາມ, ສົມງາມຫຼ້າກັນລະຍາໃຫ້ມາໄຕ, ຝູງໝູ່ນາງສະໃພ້ສາວຫຼ້າໃຫ້ຍ່າງມາ. ແກ້ວກຳພ້າໃຫ້ເຈົ້າຍ່າງມາສາ, ພັນລະຍາຄົນດີໃຫ້ຍ່າງມາທາງພີ້. ມີທຳຫ້າຂອງເມຍໃຫ້ຈຳຈື່, ໃຫ້ເຈົ້າຖືເອົາໄວ້ປະຕິບັດໃຫ້ຢູ່ບໍ່ເຊົານັ້ນແລ້ວ. ອັນນີ້ຄືເມຍເຮົາຜູ້ເປັນເມຍນັ້ນ ກະໃຫ້ທຳຕາມໜ້າທີ່ຂອງຄວາມເປັນເມຍ. ຜູ້ຍິງເຮົາທັງຫຼາຍ ຄັນເຮົາບໍ່ຢາກໃຫ້ຜົວນອກອົກນອກໃຈ, ຜົວຮັກແຕ່ເຮົາຄົນດຽວນັ້ນ, ໃຫ້ເຮົາເອົາອົກເອົາໃຈເຂົາ, ຢ່າໄດ້ປ້ອຍ, ຢ່າໄດ້ດ່າຜົວ, ຢ່າໄດ້ດ່າໂຄດດ່າເສື້ອ. ເຂົາຊິກິນເຫຼົ້າ ດື່ມເຫຼົ້າເມົາສຸລາ, ເຂົາຊິໄປມີເມຍໃໝ່ເມຍນ້ອຍ ຫ້ອຍເມຍປາຍທາງໃດກະຢ່າເວົ້າ, ໃຫ້ເຮົາເອົາຄວາມດີເຂົ້າໃສ່. ຢ່າຮ້າຍ, ຢ່າສູ່ໄປແກັດແຈັດກັດແຈັດ, ຢ່າສູ່ຮື້ສິ້ນ, ຢ່າສູ່ໄປດ່າຜົວມັກຫູມັກຫາ. ຜົວເມຍນີ້ມຶງກູຢ່າໄດ້ວ່າ, ໃຫ້ມີແຕ່ຂ້ອຍ ແລະ ເຈົ້າ ຜອງເຖົ້າຊົ່ວຊີວັງ, ເພິ່ນກະຍັງວ່ານັ້ນເດ້, ຄວາມບູຮານເພິ່ນວ່າ. ອັນນີ້ໃຫ້ເຮົາພາກັນຖະໜອມເອົາໄວ້ ຜູ້ເປັນເມຍຜູ້ຍິງເຮົາທັງຫຼາຍ. ແຕ່ທີ່ກີຄັກໆກວ່ານັ້ນແລ້ວ, ບ່ອນພະພຸດທະເຈົ້າຂອງເຮົາພະອົງບອກໄວ້ວ່າ ໜ້າທີ່ຂອງເມຍນັ້ນເພິ່ນວ່າ ສຸສັງວິຫິຕະກຳມັນຕາຈະໂຫຕິ. ເມຍຕ້ອງເຮັດວຽກຮຽບຮ້ອຍ ຈັດແຈງການງານນີ້ ໃຫ້ເຮັດວຽກການງານໃຫ້ມັນແລ້ວຮຽບຮ້ອຍ. ສຸສັງກະຫິຕະປະລິຊະນາຈະ ຄອຍຖະໜອມວົງວານເຜົ່າຜົວຂອງເຈົ້າ. ອັນນີ້ໃຫ້ຮູ້ຈັກເອົາອົກເອົາໃຈ, ໃຫ້ຮູ້ຈັກເຮັດດີກັບຍາດຝ່າຍຂອງຜົວ ແລະກະມິດສະຫາຍຂອງຜົວ. ອະນະຕິຈາລິນີຈະ ເພິ່ນວ່າເອົາໃຈໝັ້ນນຳຜົວເຖົ້າຊົ່ວ ໃຫ້ຊື່ສັດສຸຈະລິດ ບໍ່ນອກໃຈຜົວ. ສຳພະຕັນຈະ ອະນຸລັກຂະຕິ ຊັບທີ່ຜົວມອບໃຫ້ຖະໜອມໄວ້ຢ່າງດີ. ໃຫ້ຮູ້ຈັກເກັບຫອມລອມລິບເງິນຄຳກຳແກ້ວທີ່ຜົວຫາມາໄດ້ມອບໄວ້ໃຫ້, ໃຫ້ຮູ້ຈັກໃຊ້ຮູ້ຈັກຈ່າຍ ມີເຫດມີຜົນ, ໃຊ້ຈ່າຍຊັບມີເຫດມີຜົນ, ເອີ້ນວ່າປະຢັດ ຖ້າຂີ້ຖີ່ນຳແບບໜຶ່ງ ແລະມັນຄົນລະເລື່ອງກັນ. ເພິ່ນວ່າ ທັກຂາຈະໂຫຕິ ອະນະລະສາ ສັບພະກິດເຈສຸ ເພິ່ນວ່າ ມີຄວາມພຽນຕໍ່ງານທັງຄ້າຍ ຄືຂະຫຍັນໝັ່ນພຽນ. ເພິ່ນວ່າ being diligent in all her work ເພິ່ນວ່າເດ້ ພາສາອັງກິດເພິ່ນວ່າ. ອັນນີ້ ອັນວ່າອຸບາຍນີ້ ນາລີຄວນຮ່ຳທຳຫ້າຂໍ້ ເມຍເຈົ້າໃຫ້ຮ່ຳຮຽນ. ຂໍ້ທີໜຶ່ງນັ້ນ ຈັດແຈງການງານ ເຮົາໄດ້ຄອງເຮືອນຊານຢູ່ດອມຜົວແກ້ວ ມີຜົວແລ້ວໃຫ້ທຳໂຕເປັນໃຫຍ່ ໃຫ້ເຮົາຕັ້ງແຕ່ງໄວ້ແນວໃຊ້ຄອບຄົວ ຜົວມອບໃຫ້ເປັນໃຫຍ່ໃນເຮືອນ ເຮົາຕ້ອງຮຽນການງານບ່ອນຊິທຳຈຳໄວ້ ເຮົາຕ້ອງຈັດການໃຫ້ແນວໃດ ຊິໄດ້ແຕ່ງແບ່ງເວລາໃຫ້ຖືກຕ້ອງ ຂອງໃຊ້ກະໃຫ້ມ້ຽນວາງໄວ້ໃຫ້ແມ່ນແຖວ ທຳໂຕເປັນແມ່ແກ້ວໃນເຮືອນ ມ້ຽນແຕ່ງຈັດແຈງຕັ້ງຕ່າງເຈົ້າເຝົ້າຜົວ ການທຳຄົວກັບເຂົ້າແລງງາຍຄ້າຍຄ່ຳ ເຮົາຕ້ອງທຳຮຽບຮ້ອຍ ຄອຍເອີ້ນຮຽກກິນ ງານທຸກຊິ້ນໃຫ້ເຮົາແຕ່ງ ຈັດການບໍລິຫານໃນເຮືອນ ວຽກງານທາງບ້ານ ຈັດການງານດີແທ້ ດູແລທຸກຢ່າງ ຄັນຫາກມີລູກຈ້າງຄົນໃຊ້ໃຫ້ແຕ່ງເຂົາ ນາງຕ້ອງເປັນຜູ້ເວົ້າບອກວຽກໃຫ້ເຂົາດີໆ ຄັນຫາກມີບຸດຕາຢ່າຊິປະເຂົາໄວ້ ເຮົາຕ້ອງຫາຄົນໃຊ້ທຳງານການຊອບ ມີຜູ້ມອບວຽກໃຫ້ຄົນໃຊ້ແຕ່ງຕາມເຂົ້າ ແລະ ນ້ຳ ຢ່າໃຫ້ຂາດເຂີນເຮືອນ ຂອງກິນມີຢູ່ເຮືອນຕຽມໄວ້ ງານອັນໃດທຳໄດ້ ທຳໄໝ ທໍໄໝ ປໍປານ ງານວຽກບ້ານໃຫ້ເມຍໄດ້ສັ່ງການ ເພາະເຮົາເປັນແມ່ບ້ານ ວຽກການໃຫ້ເຈນຈັດ ຢ່າໄດ້ຂັດຂໍງັງ ຢ່າໄດ້ຂັດງໍງັງ ນັ່ງຖ້າກິນແຕ່ປາກກັງ ຢ່າໄດ້ຫວັງຫາຂໍ້ງໍຖ້າກິນແຕ່ປາຂໍ້ ເພິ່ນວ່າງານເຮົາຫຼາຍກະດໍ ຂໍໃຫ້ເຈົ້າຄິດເອົາ ແລງແລະເຊົ້າຄິດເບິ່ງໃຫ້ມັນດີ ມີງານໃດໃສ່ໃຈເອົາໄວ້ ງານອັນໃດບົກຂ້ອງ ຂອງອັນໃດເຂີນຂາດ ໃຫ້ສະຫຼາດຮອບຮູ້ ຫາໄວ້ສູ່ອັນ ຈັດໜ້າທີ່ໃຫ້ມັນນັ້ນ ຈັດໜ້າທີ່ໃຫ້ບັກນັ້ນ ຈັດໜ້າທີ່ໃຫ້ບັກນີ້ ປັນວຽກໃຫ້ບັກນີ້ ຮູ້ໜ້າທີ່ການງານ ແຕ່ງໃຫ້ຫຼານທຳດີ ທີ່ໃຈໄວຟ້າວ ຄິດເບິ່ງຄາວໂຕພ້ອມ ຢ່າວາງງານເອກອົງ ກົດແຕ່ຊົງອ່ອນແອ ການບ້ານບໍ່ອາວຫາ ຜົວຊິບໍ່ເບິ່ງໜ້າ ເຂົາຊິວ່າເມຍບໍ່ດີ ບໍ່ມີຊາການງານ ລູກຜົວຊິຊັງເຈົ້າ ຄັນວ່າເອົາກັນນັ້ນກະຫວັງວ່າມາຊ່ອຍງານ ຫວັງຊິເອົາມາຫາຊ່ອຍກັນຄົນກ້ຳ ເຮົາຕ້ອງທຳງານໄວ້ໄວໆ ຟ້າວຟັ່ງສະຫຼາດ ຈັດແຈງຕັ້ງງານບ້ານອ່ານຫາ ຊື່ວ່າເປັນຫົວໜ້າບໍລິວານຫຼານລູກ ເຮົາຕ້ອງລຸກອອກໜ້າໄວຟ້າວກວ່າເຂົາ ເອົາການງານບອກສອນຕັ້ງຄອດ ຂໍໃຫ້ຈຳເອົາທ່ອນການງານໃຫ້ໝັ້ນຂອງ ຜົວເຮົາກະຊິຍ້ອງ ຊາວພີ່ນ້ອງກະຊິເວົ້າ ເຮົານີ້ສະຫຼາດດີ ຄັນແມ່ນເປັນຈັ່ງຊີ້ ຜົວຊິວ່າເມຍນາຍ ພາຍລຸນມາຊິມອບກາຍ. ອັນນີ້ຄືຂໍ້ທີໜຶ່ງ ທີ່ພະພຸດທະເຈົ້າຂອງເຮົາເພິ່ນເວົ້າໄວ້ວ່າ ໜ້າທີ່ຂອງເມຍຂໍ້ທີໜຶ່ງນັ້ນ ຄືຈັດແຈງການງານໃຫ້ດີໃຫ້ຮຽບຮ້ອຍ ໃຫ້ຂະຫຍັນໝັ່ນພຽນ ຮູ້ຈັກໃຊ້ ຮູ້ຈັກມອບໜ້າທີ່ ຮູ້ຈັກຈັດ ຮູ້ຈັກວາງ ຮູ້ຈັກເກັບໃຫ້ເປັນລະບຽບ ຢ່າສູ່ໄປຂີ້ກຽດຂີ້ຄ້ານ ຮູ້ຈັກຈັດແຈງການງານ ສະຫຼາດໃນວຽກບ້ານການເຮືອນ. ອັນນີ້ຂໍ້ທີໜຶ່ງ. ແລ້ວຂໍ້ທີສອງນັ້ນ ໃຫ້ສະຫຼາດໃນຕົວ ສົງເຄາະຄົນຂອງຜົວ ຍາຕິກາລຸງປ້າ ວາຈາຕ້ານຄຳຫວານເວົ້າກັບຍ່າ ສົງເຄາະລຸງແລະປ້າ ຄົນໃກ້ສ່ຽວສະຫາຍ ສົງເຄາະນ້ອງແລະອ້າຍ ກ້ຳຝ່າຍທາງຜົວ ໃຫ້ສະຫງຽມຈຽມຕົວຕໍ່ຄົນຄຽງໃກ້. ຄັນມີຄົນໄປຢ້ຽມເຮືອນຊານບ້ານຢູ່ ໃຫ້ເຈົ້າຮູ້ຮັບຕ້ອນ ຖາມຂໍ້ຂ່າວຄາວ ອາແລະປ້າ ປູ່ຍ່າຕາຍາຍ ໃຫ້ເຈົ້າພາຍຄຳງາມ ກ່າວຖາມແຖມຕ້ານ ທຳປະຕິສັນຖານດ້ວຍວາຈາອັນຫວານອ່ອນ ໃຫ້ເຈົ້າຄອຍຮັບຕ້ອນຖາມຖ້ອຍແຂກຄົນ. ຢ່າໄດ້ໄປຢູ່ສົ້ນລີ້ຊ່ອນແຈຝາ ເຫັນແຂກໄປໄທມາ ຢ່າຊິຫັນຫຼັງເວົ້າ ເຂົາຊິຕິຜົວເຈົ້າວ່າເອົາເມຍບໍ່ສູ້ແຂກ ເຮັດໃຫ້ແຕກພີ່ນ້ອງ ລຸງປ້າຊິນາຍແໜງ ແພງຂວັນຫຼ້າຊິເສຍຄົນ ຂອບບໍ່ສ້າງຝູງ ໝູ່ຊຸມສັດເຊື້ອ ຜົວເຈົ້າຊິກ່າວຂວັນ ເຮົາຕ້ອງຄິດຖີ່ຖ້ວນ ຢ່າໃຫ້ຍ່ານິນທາ ຢ່າໃຫ້ອາເຮົາຕິ ປູ່ຊັງເອົາໄດ້. ຄົນໄກໆໄປມາຫາແວ່ ຄົນມາແວ່ຢ້ຽມບ້ານ ໃຫ້ນາງຕ້ານຮຽກເຊີນເອົາເດີ. ຂໍໃຫ້ນາງຮຽກເອີ້ນ ເຊີນນັ່ງເທິງເຮືອນ ຂໍໃຫ້ພຽນພັນຍາແລ່ນຫາການ້ຳ ຖາມດ້ວຍການສູ້ໜ້າ ວາຈາຫວານອ່ອນ ຕ້ອນຮັບຝູງພີ່ນ້ອງໄກໆ ຢ່າໃຫ້ເຄືອງ ຄັນແມ່ນມີເຫດເລື່ອງ ແນວທີ່ທາງເໝາະ ພໍອຸດໜູນສົງເຄາະ ຄອຍຈຸນໜູນເກື້ອ ເປັນຜູ້ມີໃຈເອື້ອອາຣີ ນ້ອງຜີດີນຳຍາດພີ່ນ້ອງ ສອງກ້ຳກະເກິ່ງກັນ. ຢ່າເປັນຄົນໃຈສັ້ນ ຫັນຫຼັງເວົ້ານຳຍ່າ ຍໍຂາເວົ້ານຳປູ່ ເຮັດໜ້າບູດໂມ້ໂຍ້ ບໍ່ຫຼຽວໜ້າເບິ່ງອາ. ຂໍໃຫ້ມີໃຈກວ້າງ ກະລຸນາຜາຍແຜ່ ລ້ຽງພໍ່ແມ່ສູ່ກ້ຳ ຂໍຄ້ຳຄູສູ່ທາງ ຍາດສູ່ຂ້າງ ເຈົ້າໂຄດທັງສອງ ດອງສອງດອງ ໃຫ້ຄອຍປ່ອງໄປຕຸ້ມ ຂໍໃຫ້ອຸ້ມລຸມລ້ຽງ ຂ້າງຄຽງໃກ້ໝໍ ຢ່າໄດ້ເຮັດຂໍ້ລໍ້ຫຍັນຍໍພໍ່ແມ່ຜົວ ມັນຊິເປັນບາບກົວ ຕາຍນົກໜູມາຊົນ. ຂໍໃຫ້ຕົນຕົວເຈົ້າ ທຳເປັນເງົາຮົ່ມໄມ້ໃຫຍ່ ຝູງໝູ່ພີ່ນ້ອງໃກ້ ໃຫ້ເຂົາໄດ້ເພິ່ງເຢັນ ຝູງໝູ່ລູກຫຼານເຫຼນລ້ອນ ທັງຜົວໃຫ້ເຈົ້າເບິ່ງ ໃຫ້ເຂົາມາເພິ່ງເຈົ້າ ໃຫ້ໄຫຼເຂົ້າເພິ່ງບຸນ. ຄຸນຂອງເຈົ້າຊິເປັນເມຍເໝືອນແມ່ ກຽດຕິຄຸນແຜ່ກວ້າງ ຊາວບ້ານຊິນັບຖື ຜົວຊິຮັກຄູ່ມື້ ຖືເປັນແມ່ໃນເຮືອນ ເໝືອນມານດາຜູ້ມີໃຈກວ້າງ. ຜົວຊິຫວງຕົວເຈົ້າ ບໍ່ເອົາເມຍໃໝ່ ເພາະວ່າເມຍເພິ່ງໄດ້ ຄົນຜູ້ໃດເພິ່ນກະຍ້ອງ ຊາວພີ່ນ້ອງເພິ່ນກະເວົ້າ ຕົວເຈົ້າສ້າງລ້ຽງ ເມືອງບ້ານໄດ້ເພິ່ງດີ. ຂໍ້ສາມນັ້ນ ຢ່າໄດ້ນອກໃຈຜົວ ໃຫ້ເຮົາມີຄວາມກົວ ຢ່າລື່ນຄຳຜົວເວົ້າ ຢ່າໄດ້ເອົາໃຈຫຼິ້ນ ລືມຜົວ ກົວແຕ່ບ່າວ ການວຽກຍາວ ບໍ່ມີຮູ້ຮ່ອມທຳ. ຍາມເມື່ອລົງທ່ານ້ຳ ຢ່າຊິລຳຫາຊາຍ ສາຍຕາງອນ ຢ່າຊິຫຼອນຫາຊູ້ ໃຫ້ຄອຍເບິ່ງທັງໂຕເຈົ້າ ມີຜົວແລ້ວຫຼືບໍ່ ແນວຊິເຄືອງຫົວໃຈ ຜົວຊິຄຽດໃຫ້ເຈົ້າ ແນວນັ້ນຢ່າກະທຳ. ຢ່າໄດ້ຫວນຫາຊົມ ນອກໃຈຜົວແກ້ວ ຄັນເຮົາມີຜົວແລ້ວ ໃຫ້ຖືຜົວເປັນໃຫຍ່ ເຕັມໃໝ່ຢ່າມັກໜ້າ ເຫັນໃໝ່ຢ່າມັກໜ້າ ລືມເຈົ້າເຜົ່າຜົວ ຢ່າໄດ້ຫາຄວາຫຼິ້ນຄືໝູ່ສາວຮາມ ຢ່າໄປຕາມຊຸມສາວທ່ຽວເພິ່ນຫາຫຼິ້ນ ຢ່າໄປຕາມຊຸມສາວທ່ຽວເພີນຫາຫຼິ້ນ ຄັນແມ່ນເຫັນຊາຍຊູ້ ຢ່າລືມຜົວຕົວະຫຼາຍ ເຫັນຜູ້ຊາຍແລ້ວຊິເວົ້າວ່າຜົວຂ້ອຍບໍ່ມີ. ຄັນເຈົ້າເປັນຈັ່ງຊີ້ ກະຄືຫຼອກຜົວແພງ ໃຫ້ເຈົ້າແຍງຍັງຄອງຮີດເມຍຜົວເຈົ້າ ເຖິງວາງເຮົາພວມສ້າງວາງຕົວໃຫ້ເປັນໃຫຍ່ ຢ່າຊິໄປແລ່ນຫຼິ້ນຄືດ້າງດັ່ງຜູ້ສາວ. ເຮົາໄດ້ເປັນແມ່ບ້ານ ມີຄູ່ຮຽງສອງ ມີຄູ່ຄອງຄືຜົວຜູ້ຊົມເຊີຍຍ້ອງ ເຮົາຕ້ອງສອນຕົວໄວ້ລະວັງໃຈ ຜົວມີສິ່ງທີ່ໝອງມົນເສົ້າ ຜົວເຈົ້າຊິບາດໃຈ ໃຫ້ເຈົ້າຍອມຢູ່ໃຕ້ໃນອຳນາດຂອງຜົວ ຮັກສາຕົວຕາມທຳ ບໍ່ໃຫ້ດຳໝອງເສົ້າ ບໍ່ໃຫ້ຜົວແພງເຈົ້າຜິດໃຈ ພໍຈັກໜ້ອຍປາກໃຫ້ຫວານດັ່ງນ້ຳອ້ອຍ ໃຈນັ້ນກໍອ່ອນນຳ ຢ່າໃຫ້ຜົວຊອກຊ້ຳ ເອົາຄຳອ່ອນມາໂລມ ເອົານ້ຳພົມຫົວໃຈໃສ່ຜົວໃຫ້ຫົວຍ້ອນ ຄັນຜົວສອນຜົວຮ້າຍ ໃຫ້ເອົາດີເຂົ້າໃສ່ ຍົກຄຸນຜົວຂຶ້ນໄວ້ບົນເບື້ອງບ່າຂວາ ຄັນແມ່ນຜົວຫ້າມແລ້ວ ຢ່າຊິລືມຄຳສອນ ຢ່າປາກບ່ອນຖຽງຜົວວ່າໂຕດີລົ້ນ ໃຫ້ເຈົ້າທົນອົດກັ້ນຂັນຕິໃຈໄວ້ແດ່ ຄັນຜົວເວົ້າແຕ່ລະໜ້ອຍ ຢ່າຄອຍຖ້າແຕ່ຊິຖຽງ. ຄັນຢາກດີໄປໜ້າ ໃຫ້ຖືຜົວເປັນພໍ່ ຂໍສົມມາສູ່ມື້ ໃຫ້ຜົວໄດ້ສັ່ງສອນ ເຖິງຍາມນອນກະໃຫ້ເຈົ້ານອນໃຕ້ ເຖິງເມື່ອຍາມກິນເຂົ້າກະໃຫ້ຜົວແພງກິນກ່ອນ ນອນກະນອນຢູ່ໃຕ້ ກິນເຂົ້າບາດເມື່ອລຸນ. ປຸນດັ່ງສາມະເນນນ້ອຍ ຄອຍຕາມອຸປະຖາກຍາຄູແລ້ວ ຄູບາປາກດ່າຮ້າຍ ເນນນ້ອຍກະຄ່ອຍຟັງນັ້ນແລ້ວ. ໃຫ້ເຈົ້າຈັດແຕ່ງຕັ້ງອຸປະຖາກຜົວແພງ ເຖິງຍາມແລງໃຫ້ແຕ່ງຄົວຫຸງຕົ້ມ ຢ່າໄດ້ມີຄຳສົ້ມຂົມເຄັມປ້ອຍດ່າ ຢ່າເອີ້ນຜົວບັກຫ່າ ຢ່າວ່າຜົວມັກບ້າ ຢ່າດ່າຜົວມັກຫ້ຽນ ເຮືອນເຈົ້າຊິບໍ່ຍັງ. ໃຫ້ເຈົ້າຟັງຄຳຜົວກ່າວເຕືອນພຽນຊີ້ ເມຍທີ່ດີຄົນຍ້ອງ ເມຍທອງແກ້ວແກ່ນ ເມຍມີແຫວນໃສ່ກ້ອຍ ພ້ອຍເຫຼື້ອມຂ້ຽມງາມ ໃຫ້ເມຍຕາມໃຈເຈົ້າ ຜົວແພງຊີ້ແຈງ ໃຫ້ເມຍແພງແຕ່ງຮັບຕ້ອນ ທຳສວານຊອຍຜົວ ຄືດັ່ງຈົວເນນນ້ອຍ ຄອຍພຽນເຈົ້າຜົວໝ່ອມ ຍອມໃຫ້ຜົວວ່າໄດ້ ຍອມໃຫ້ໃຊ້ຖືກໃຈ ຍອມໃຫ້ຜົວບອກໄດ້ ບໍ່ໃຫ້ວ່າຂັດຂີນ ຍິນດີດອມຄອຍທອມຜົວໄວ້. ຄັນຜົວໄປຫາຄ້າ ຢ່າຫາຂາມາກາຍແທນ ຜົວຫາຄ້າຫາຂາຍ ຢ່າໄດ້ລັກລອບຫຼິ້ນ ຊາຍຊູ້ຢູ່ເຮືອນ ຄັນຢູ່ເຮືອນຢ່າໄດ້ລັກໜີໄປຫຼິ້ນຊູ້ ຊາຍຢູ່ຕາມປ່າ ບາດວ່າຜົວເຈົ້າພໍ້ຊິສັນພ້າໃສ່ຫົວນັ້ນແລ້ວ. ອັນວ່າຍິງນອກໃຈຜົວນີ້ ອະເວຈີເປັນທີ່ຢູ່ ບາບມາກລົ້ນ ຄົນຜູ້ນອກໃຈຜົວ ຂໍໃຫ້ກົວປະປັງ ຈົ່ງລະວັງແທ້ເດີເຈົ້າ. ຂໍໃຫ້ໝູ່ນາງຫຼ້າບູຊາຜົວ ໝິ່ງຄັນເມຍຈິງຢູ່ເລື້ອຍ ໄປໜ້າຊິຢູ່ຮຸ່ງເຮືອງ. ຄັນເມຍເຈົ້າຮູ້ເລື່ອງວ່າມັນບາບສາຫັດ ປະຕິບັດຜົວຕົນຢ່າໃຫ້ມີໝອງເສົ້າ ເປັນຄູ່ຄອງຈົນເຖົ້າ ເອົາຊີວາປະກັນຄູ່ ຢູ່ສືບສ້າງຈົນເຖົ້າແກ່ຊະລາພຸ້ນແລ້ວ. ອັນນີ້ຄືຂໍ້ທີສາມ ເພິ່ນໝາຍຄວາມວ່າໃຫ້ຊື່ສັດສຸຈະລິດຕໍ່ຜູ້ເປັນຜົວ. ຜູ້ເປັນເມຍນີ້ຕ້ອງມີຄວາມຊື່ສັດສຸຈະລິດ ໃຫ້ຈິງໃຈຕໍ່ກັນ. ຍາມກິນເຂົ້າໃຫ້ຜົວແພງກິນກ່ອນ ໃຫ້ມັນຍັງເຫຼືອແຕ່ກ້າງ ນາງຫຼ້າຈຶ່ງຄ່ອຍເລັມ. ຍາມນອນນັ້ນກໍໃຫ້ຜົວນອນກ່ອນ ນອນຫຼັບແລ້ວ ເຂົ້າບ່ອນກ່ອມແລ້ວ ນາງນ້ອຍຈຶ່ງຄ່ອຍນອນ ນາງນ້ອຍຈຶ່ງຄ່ອຍຊອນເອົາເດີ. ອັນນີ້ຄຳບູຮານເພິ່ນເວົ້າໄວ້ວ່າໄວ້. ຍາມວັນພະວັນສິນກໍໃຫ້ຜູ້ເປັນເມຍນີ້ຕ້ອງຮູ້ຈັກຄາລະວະສົມມາຜົວນັ້ນແລ້ວ ຈຶ່ງຊິເກີດປະໂຫຍດ ບໍ່ເກີດໂທດ ມີແຕ່ເກີດແຕ່ຄຸນ ພີ່ນ້ອງເອີຍ. ແລ້ວຂໍ້ສີ່ນັ້ນ ເພິ່ນວ່າໃຫ້ເມຍໝິ່ງຕຽມຕົວ ຜົວຊິໄປທາງໄກ ໄປນາຫຼືຄ້າ ໃຫ້ເຈົ້າຕຽມຂອງຖ້າ ພັນຢາໃສ່ຍາມ ຕາມສົ່ງຂອງໃຫ້ເຈົ້າ ຕຽມເຂົ້າສົ່ງທາງ ໃຫ້ເຈົ້າຫາເຄື່ອງອ້າງ ແນໃສ່ເສນຈັນ ກອກຢາພັນງາມໆ ຊິຊ່ອຍເຕືອນຜົວໄວ້ ໃຈຜົວເຈົ້າຄະນິງເມຍບໍ່ໄດ້ເບື່ອ.